ເດືອນ 6 ຄຣິສຕະສັງກາດ 2013. ລາຍການສະຕິມາປັນຍາເກີດແມ່ນມີບຸນຫຼາຍທີ່ມີພະອາຈານຫຼາຍໆອົງທີ່ເພິ່ນມາເທດສະໜາທຳອອກສູ່ລາຍການທຸກໆມື້ ນັບຕັ້ງແຕ່ມື້ວັນຈັນ ກໍແມ່ນຈັນແລ້ວນີ້ແມ່ນພະອາຈານມະຫາອຸດອນແຫ່ງວັດນາດີ ແລະ ພະອາຈານອິນແປງແຫ່ງວັດໂພໄຊ. ສ່ວນວັນຄານກໍແມ່ນພະອາຈານຄຳໄພແຫ່ງວັດຕາດທອງ. ວັນພຸດກໍແມ່ນພະອາຈານໃຫຍ່ທະວີໄຊແຫ່ງວັດວິໂມກຂະວະລາລາມສາລະຄຳ. ວັນພະຫັດກໍແມ່ນພະອາຈານສີສຸກ ສະເຫຼີມຄຸນ ແຫ່ງວັດໂພນສະຫວັນສາລະແດງ. ປົກກະຕິແລ້ວວັນສຸກມື້ນີ້ຈະເປັນຄິວຂອງພະອາຈານຫົມເພັງແຫ່ງວັດນາທົ່ມ, ແຕ່ວ່າເພິ່ນຍັງມີຖືກກິດນິມົນບວດຈົວນ້ອຍຢູ່ທີ່ຫຼວງພະບາງຢູ່. ຄົງຈະເປັນອາທິດຕໍ່ໆໄປເພິ່ນຈະກັບມາ, ກໍເລີຍມື້ນີ້ແມ່ນພະອາຈານສີສຸກ ສະເຫຼີມຄຸນ ເພິ່ນຈະມາເທດສະໜາທຳແທນກ່ອນ. ກາບນະມັດສະການພະອາຈານສີສຸກ ສະເຫຼີມຄຸນ ທີ່ເຄົາລົບຂ້ານ້ອຍ. ຈະເລີນພອນ. ເຂົ້າສູ່ລາຍການຂ້ານ້ອຍ. ຂໍນ້ອມໄຫວ້ແດ່ພະຜູ້ມີພະພາກເຈົ້າ ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນ້ອມໄຫວ້ແດ່ພະທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂໍນ້ອມໄຫວ້ແດ່ພະສົງຜູ້ດຳລົງສີລາສະມາຈານ ປະຕິບັດຕັດສົງສານສູ່ນິບພານພົ້ນວັດຕະໄພ. ຂໍສະແດງຄວາມເຄົາລົບແດ່ຄຸນບິດາ, ຄຸນມານດາ, ຄຸນຄູບາອາຈານ, ທ່ານຜູ້ຮູ້ທັງຫຼາຍ. ຂໍຄວາມຈະເລີນງອກງາມແຫ່ງສິນລະທຳ ຈົ່ງມີແກ່ອອກຕົນຍາດໂຍມສາທຸຊົນທັງຫຼາຍທີ່ກຳລັງຕິດຕາມຟັງລາຍການທຳມະສະຕິມາປັນຍາເກີດທຸກບ່ອນ ທຸກສະຖານທີ່ທີ່ຄື້ນ 95.0 ໄປຮອດໄປເຖິງ ເຖິງຊິມີຄື້ນແຊກໃນຍາມເຊົ້າໆ ເຖິງຊິຂາດຕົກບົກຜ່ອງ ຂາດໆຫາຍໆ ແຕ່ວ່າອອກຕົນຍາດໂຍມທັງຫຼາຍກໍຍັງພາກັນຕັ້ງຈິດຕັ້ງໃຈທີ່ຈະນ້ອມເອົາ ຮັບເອົາຫຼັກທຳຄຳສັ່ງສອນໄປໄວ້ໃນອ້ອມໃຈຂອງເຮົາ ໄປໄວ້ພິນິດພິຈາລະນາ ຮັບໄວ້ພິຈາລະນາ ຮັບໄວ້ໃນໃຈຂອງເຮົາ ແຕ່ບໍ່ພ້າວເຊື່ອ ອອກຕົນຍາດໂຍມທັງຫຼາຍ. ແຕ່ລະມື້ ແຕ່ລະມື້ ມີຄູບາອາຈານມາເວົ້າມາກ່າວສູ່ຟັງ ຄືພໍ່ອອກທິເດດເວົ້າ ແຕ່ກໍບໍ່ໃຫ້ເຮົາສັບສົນ ໃຫ້ມີວິຈາລະນະຍານໃນການຟັງ. ສຸສຸສັງ ລະພະເຕ ປັນຍັງ ຟັງໂດຍດີຍ່ອມເກີດປັນຍາ. ປັນຍາເນັ້ນຢູ່ຕະຫຼອດ ອອກຕົນຍາດໂຍມທັງຫຼາຍ. ປັນຍາເກີດມາສາມທາງ. ປັນຍາທາງທີໜຶ່ງເກີດມາຈາກສຸຕະມະຍະປັນຍາ, ປັນຍາເກີດມາຈາກການຟັງ. ປັນຍາຂັ້ນທີສອງ ຈິນຕະມະຍະປັນຍາ, ປັນຍາເກີດມາຈາກການພິນິດພິຈາລະນາໄຕ່ຕອງ ເອົາຫາເຫດຫາຜົນ. ປັນຍາຂັ້ນທີສາມ ເກີດມາຈາກພາວະນາມະຍະປັນຍາ, ປັນຍາຄືເກີດມາຈາກການລົງມືເຮັດຈິງ, ທຳຈິງ, ປະຕິບັດຈິງ, ນັ້ນຄືນຳໄປໃຊ້ໃນຊີວິດປະຈຳວັນຂອງເຮົາ. ຖ້າເຮົາໄດ້ຜົນ ຖ້າມັນໄດ້ເຫດໄດ້ຜົນແລ້ວ ຖືວ່າເຮົາສົມຄວນເຊື່ອ. ຕະຖາຄະຕະໂພທິສັດຕາ ເຊື່ອໃນການຕັດສະຮູ້ຂອງພະບໍລົມສາສະດາສຳມາສຳພຸດທະເຈົ້າຂອງເຮົາ. ພຸດທະເຈົ້າເພິ່ນເວົ້າຢູ່ຕະຫຼອດ ເນັ້ນຢູ່ຕະຫຼອດ ອອກຕົນຍາດໂຍມທັງຫຼາຍ. ເພິ່ນກໍເປັນພຽງສາມັນຊົນຄົນທຳມະດາທີ່ມີພໍ່ມີແມ່ເກີດມາ. ເຖິງເພິ່ນຊິເກີດໃນເຊື້ອສາຍເຈົ້າ ເພິ່ນກໍບອກວ່າເປັນພຽງຄົນທຳມະດາ. ເພິ່ນເກີດມາແລ້ວພະຍາຍາມທີ່ເອົາໃຫ້ອິນເດຍມີຄວາມສະໝ່ຳສະເໝີ ຫຼືວ່າຢາກໃຫ້ໂລກມີຄວາມສະໝ່ຳສະເໝີກັນ ບໍ່ຢາກໃຫ້ແບ່ງແຍກກັນ. ເພິ່ນຈຶ່ງພະຍາຍາມທີ່ວ່າເອົາຫຼັກທຳຄຳສັ່ງສອນ ພະຍາຍາມອອກສະແຫວງຫາຈົນໄດ້ຕັດສະຮູ້ເປັນພະບໍລົມສາສະດາສຳມາສຳພຸດທະເຈົ້າຂອງເຮົາ. ເອີ້ນເປັນພາສາສັ້ນໆບ້ານເຮົາທົ່ວໄປທີ່ເຮົາເຂົ້າໃຈ ຄືນັ້ນຄືພະພຸດທະເຈົ້າ. ເພາະສະນັ້ນນີ້ ອອກຕົນຍາດໂຍມທັງຫຼາຍ ໃຫ້ເຫັນຄ່າ ໃຫ້ເຫັນວ່າພໍ່ຂອງເຮົາເພິ່ນຊີ້ທາງເຮັດຈັ່ງໃດ, ເພິ່ນສ້າງພະສາສະໜາ, ເພິ່ນເອົາພະພຸດທະສາສະໜາເຂົ້າໄວ້ໃນຈິດໃນໃຈເຮົາ. ເພິ່ນເວົ້າຢູ່ຕະຫຼອດວ່າເພິ່ນເປັນພຽງໄພໂອເນຍ ເປັນພຽງຜູ້ທີ່ວ່າຊີ້ທາງບອກທາງໃຫ້, ແລ້ວຊິນຳເອົາໄປໃຊ້ນັ້ນຂຶ້ນກັບເຮົາທັງຫຼາຍຊິເອົາໄປຫຼືບໍ່ເອົາ. ອັນນີ້ນີ້ກໍໃຫ້ເຮົາຄິດຮ່ວມກັນ ໃຫ້ພິນິດພິຈາລະນາຮ່ວມກັນໃນຍາມເຊົ້າໆຈັ່ງຊີ້ ອອກຕົນຍາດໂຍມທັງຫຼາຍ. ຊິຕຽມໄປວັດໄປວາ ຕຽມອາຫານຫວານຄາວ ຊິອອກໃສ່ບາດຕາມຖະໜົນຫົນທາງ ກໍໃຫ້ລະມັດລະວັງ ມັນເປັນຍາມຝົນເດ້. ເພາະວ່າບາງທີອອກຕົນຍາດໂຍມອອກໄປໃສ່ບາດ ບາງເທື່ອໄປເຈີບ່ອນມັນເປັນຕົມເປັນໄຄແດ່ ກໍເຮັດໃຫ້ພະລາດມາຫຍັງກໍເຈັບກໍປວດຍ້ອນ ບາງທີກໍເກີດຄວາມບໍ່ສະບາຍໃນຈິດໃນໃຈ. ລູກຫຼານຄືກັນ ເວລາອີ່ພໍ່ອີ່ແມ່ ຫຼືວ່າພໍ່ໃຫຍ່ແມ່ໃຫຍ່ອອກໄປໃສ່ບາດຢູ່ຕາມຖະໜົນຫົນທາງ ກໍໃຫ້ເບິ່ງນຳແດ່. ໃນຍາມເຊົ້າໆຈັ່ງຊີ້ນີ້ 6 ໂມງປາຍນີ້ຕື່ນຫຼືຍັງ? ຕື່ນ ອອກຕົນຍາດໂຍມທັງຫຼາຍ ຕື່ນສະຖອນ ຢ່ານອນຫຼາຍ ຢາກອາຍເພິ່ນ. ຜູ້ໝູ່ບ້ານອື່ນພຸ້ນ ເພິ່ນໄປແລ້ວຮອດຊິໄດແລ້ວ. ອີ່ພໍ່ອີ່ແມ່ແຕ່ກ່ອນໄປຢຽບໝາ ມາຢຽບຂຽດ, ໄປຢຽບໝານີ້ ໝານອນເຝົ້າຢູ່ຄັນໄດເຮືອນນີ້. ບາງທີຟ້າວໄປວຽກໄປງານແຕ່ເຊົ້າ ໄປຢຽບໝາ, ໝາຮ້ອງກໍເຮັດໃຫ້ລູກຫຼານຕື່ນນຳກັນແຕ່ເຊົ້າ. ກັບມາຢຽບຂຽດຄືຫຍັງ? ສະໄໝກ່ອນຢູ່ເຂດຊົນນະບົດນີ້ ມາຊິມືດໆນີ້ ຂຽດນ້ອຍ ອອກຕົນໂຍມທັງຫຼາຍ ຂຽດນ້ອຍນີ້ກໍເຕັ້ນລະ. ອັນນີ້ເພິ່ນຍັງເອີ້ນວ່າໄປຢຽບໝາມາຢຽບຂຽດ. ເພາະສະນັ້ນນີ້ ພໍ່ແມ່ເຮົາເພິ່ນພະຍາຍາມສອນອອກຕົນໂຍມທັງຫຼາຍວ່າ ຢ່ານອນຕື່ນສາຍ ຢ່າອາຍທຳກິນ ຢ່າໝິ່ນເງິນນ້ອຍ ຢ່າຄອຍວາດສະໜາ. ນອນຕື່ນສາຍລະເພິ່ນ ຜູ້ເຖົ້າພວກຮາມເພິ່ນຊິບອກວ່າເທວະດາປ້ອຍ ເທວະດາປ້ອຍຈັ່ງໃດ? ເທວະດາປ້ອຍກໍເຂົາຊິບອກວ່າໃຫ້ບໍ່ຈະເລີນ ເປັນຫຍັງຄືນອນຕື່ນສາຍ ເປັນຫຍັງຄືມາ ຄັນພາສາສະໄໝໃໝ່ເພິ່ນເອີ້ນວ່າ ເປັນຫຍັງຄືມາຂີ້ຄ້ານນອນຂີ້ເຊົາແທ້ ນອນບໍ່ອີ່ມຈັກເທື່ອ. ອັນນີ້ນີ້ເຮົາພາກັນລະມັດລະວັງເດີ ອອກຕົນໂຍມທັງຫຼາຍ. ໃຈນະມັນພັກຜ່ອນສ່ຳໃດມັນກໍບໍ່ພໍດອກ ແຕ່ວ່າກາຍນີ້ 4 ຊົ່ວໂມງ 5 ຊົ່ວໂມງ ກໍ 6 ຊົ່ວໂມງກໍເຕີບແລ້ວ. ແຕ່ຄັນວິທະຍາສາດເຂົາເຈົ້າກໍບອກວ່າ 8 ຊົ່ວໂມງ. ບາງທີພໍ່ແມ່ບອກນອນແຕ່ຫົວຄ່ຳເດີລູກ ເຂົ້າຫ້ອງນີ້ ບາງເທື່ອນີ້ບ່າຍ 1 ບ່າຍ 2 ຍັງບໍ່ນອນຢູ່ ກໍເລີຍນອນຕື່ນສາຍ. ອັນນີ້ນີ້ເຮັດໃຫ້ມີບັນຫາທາງລະບົບຄວາມຄິດ ເຮັດໃຫ້ມີບັນຫາທາງລະບົບກຳລັງກາຍກຳລັງໃຈແດ່. ແທນທີ່ຕື່ນລົງມາແຕ່ເຊົ້າຊິໄດ້ຟັງທຳມະໄປນຳ ບາງເທື່ອອີ່ພໍ່ອີ່ແມ່ເປີດທຳມະນີ້ກໍຮ້າຍຊ້ຳ ພໍ່ເຖົ້າແມ່ເຖົ້າ ພໍ່ຕູ້ແມ່ຕູ້ເປີດໃຫ້ລູກຫຼານຟັງນຳ ໃຫ້ໄດ້ຟັງນຳ ເປີດແຕ່ເຊົ້າ. ບາງເທື່ອດ່າພໍ່ຕູ້ແມ່ຕູ້ຊ້ຳ ຊິໄດ້ກຳໄດ້ເວນກໍໄປຕາມໆ ແທນທີ່ຊິໄດ້ບຸນອອກຕົນໂຍມທັງຫຼາຍ. ເພາະສະນັ້ນລູກຫຼານເຮົາຄືກັນ ໄດ້ຍິນແດ່ບໍ່ໄດ້ຍິນແດ່ ຄັນບໍ່ລຸກມາຟັງກໍພໍ່ຕູ້ແມ່ຕູ້ເປີດແລ້ວກໍບໍ່ຕ້ອງໄປເວົ້າເພິ່ນ ບໍ່ຕ້ອງໄປຮ້າຍເພິ່ນ ຈັກໜ້ອຍເຮົາຊິບໍ່ຈະເລີນ. ອັນນີ້ນີ້ຝາກໄວ້ເດີອອກຕົນໂຍມທັງຫຼາຍ. ພໍ່ອອກຕິເດດ ມື້ນີ້ເປັນຈັ່ງໃດ? ໂດຍ ຂ້ານ້ອຍເຮົາສານຕໍ່ຄຳຖາມ ເອົາຕໍ່ຄຳຖາມເລີຍເນາະ ເພາະວ່າຄຳຖາມນ້ອງສາວເພິ່ນໜ້າສົນໃຈຫຼາຍ ຂ້ານ້ອຍ. ພໍດີພະອາຈານຕອບວານນີ້ແລ້ວເວລາໝົດກ່ອນ ເວລາກໍຖືວ່າຍາມໝໍເຈາະຈັນ ມັນເວລາມັນເຈາະໆ ຊິໄດ້ຕອບໃໝ່ ຈະໄດ້ຕອບແຕ່ຕົ້ນ ຈະໄດ້ລະອຽດເລີຍ ເພາະວ່າເພິ່ນທວງມາແລ້ວ ເພິ່ນທວງມາວ່າ ເພິ່ນວ່າ ໂທ ບໍ່ເຫັນຕອບໃໝ່ ຄຳຖາມນີ້ຄັ້ງທີສອງເພິ່ນໂທມາ ຂ້ານ້ອຍກໍຈື່ ຖາມມາແລ້ວຍັງ ຈະຕອບໃຫ້ເພິ່ນຕອນໃດ ຕ້ອງຂໍໂທດອັນເອື້ອຍເພິ່ນຫຼາຍໆ ເພາະວ່າເວລາມັນກໍຈະຕອບຍາມໃດກໍເວລາເຈາະຈັນເຂົ້າມາຕະຫຼອດນະ ຂ້ານ້ອຍ. ກໍເລີ່ມເລີຍເນາະ ຂ້ານ້ອຍເນາະ ຈະເລີນພອນ ຄຳຖາມຂອງເພິ່ນນັ້ນ ເພິ່ນວ່າ ການຮັກສາສິນນີ້ ແມ່ນການກິນເຈ ແມ່ນການປະຕິບັດທຳນີ້ ເພິ່ນຢາກຮູ້ລະອຽດວ່າມັນເປັນແນວໃດແທ້ ລັກສະນະຂອງການກິນເຈ ການຖືສິນ ການປະຕິບັດທຳນີ້ ໃນ ເວົ້າເລື່ອງຄວາມໝາຍຂອງການກິນເຈນີ້ ພໍ່ອອກຕິເດດ ອັນນີ້ນີ້ ອາດຕະມາຊິໃຫ້ຄວາມໝາຍແບບສັ້ນໆເນາະ ເອົາຄວາມໝາຍຂອງເຈນີ້ ເຈນີ້ເປັນພາສາຈີນ ມີຄວາມໝາຍທາງພຸດທະສາສະໜາຝ່າຍມະຫາຍານ ໂດຍ ຂ້ານ້ອຍ ເພາະວ່ານິກາຍຫຼັກໆທີ່ເຮົາເວົ້າແລ້ວ ທີ່ເຮົາເວົ້າເຖິງກໍຄືໃຫຍ່ໆ ມີຢູ່ ຫີນະຍານກັບມະຫາຍານ ໂດຍ ຫີນະຍານນີ້ຄືເຖລະວາດ ມະຫາຍານນີ້ຄືເປັນ ເຮົາຊິເຫັນຢູ່ຈີນ ເຫັນຢູ່ເກົາຫຼີ ເຫັນຢູ່ຍີ່ປຸ່ນ ໂດຍ ຂ້ານ້ອຍ ມະຫາຍານນີ້ ສະເພາະມະຫາຍານກໍແຕກອອກມາເປັນບັກຫຼາຍ ແຕກອອກມາເປັນ 18 ນິກາຍ ຖືວ່າຫຼາຍ ໂດຍ ຂ້ານ້ອຍ ເຖລະວາດເຮົານີ້ ແຕ່ວ່າຄັນບ້ານເຮົານີ້ບໍ່ມີນິກາຍຫຍັງດອກ ແຕ່ວ່າຄັນບ້ານໃກ້ເຮືອນຄຽງອາດຊິເຫັນຫຼາຍໆ ພໍ່ອອກຕິເດດ ຫຼືວ່າເຫັນຫຼາຍຢ່າງ ກໍບາງທີກໍເຮັດໃຫ້ ເພາະວ່າສາເຫດຫຍັງອອກຕົນໂຍມທັງຫຼາຍ ມັນແຕກແຍກທາງຄວາມຄິດ ບາງທີຜູ້ນີ້ກໍໝັ້ນໃຈວ່າເຈົ້າຂອງຈັ່ງຊີ້ ບາງທີແທນທີ່ຈະເອົາຄຳຂອງພະສາສະດາໄປສອນ ແລ້ວບາງທີກໍກາຍເປັນເອົາເຈົ້າຂອງໄປສອນໄປກໍມີ ມັນກໍເລີຍຖືວ່າເປັນລັດທິເຈົ້າຂອງໄປໃນໂຕ ໂດຍ ຂ້ານ້ອຍ ຄວາມໝາຍຂອງການກິນເຈຝ່າຍມະຫາຍານກໍໝາຍເຖິງອຸໂບສົດນັ້ນເອງ ອອກຕົນໂຍມທັງຫຼາຍ. ຄັນບ້ານເຮົາເພິ່ນວ່າສິນອຸໂບສົດ ຄຳວ່າກິນເຈນີ້ ຕາມຄວາມໝາຍທີ່ແທ້ຈິງກໍຄືການທີ່ວ່າການຮັບປະທານອາຫານກ່ອນຕອນທ່ຽງ ຄັນຄູບາອາຈານກໍເພິ່ນເອີ້ນວ່າກ່ອນເວລາວິການນັ້ນແຫຼະ. ອອກຕົນຍາດໂຍມເຮັດໄດ້ຈັ່ງຊີ້ ຄູບາອາຈານເພິ່ນຮັບປະທານອາຫານ ສົມມຸດວ່າເອົາມື້ໜຶ່ງສອງເທື່ອ ກໍຊິເປັນຕອນເຊົ້າກໍ 7 ໂມງເຄິ່ງ ແລ້ວຕອນສວາຍກໍຊິເປັນ 11 ໂມງ ແຕ່ວ່າບໍ່ໃຫ້ກາຍ 12 ໂມງໄປ 12 ໂມງປາຍ ອາດຊິເປັນ 15 ນາທີ 20 ຫຼືວ່າເຄິ່ງນີ້ ແຕ່ຄູບາອາຈານປະຕິບັດເກັ່ງແທ້ 12 ໂມງຕົງປັບ ເພິ່ນກໍຊິເຊົາເລີຍ ອອກຕົນໂຍມທັງຫຼາຍ. ອັນນີ້ນີ້ ແລ້ວອັນນີ້ນີ້ ຄັນປຽບທຽບໃສ່ບ້ານເຮົາກໍ ອຸໂບສົດສິນກໍໝາຍເຖິງການຮັກສາສິນແປດ ພໍ່ອອກຕິເດດ ໂດຍ ຄືບໍ່ຮັບປະທານອາຫານໃນເວລາວິການ ແຕ່ເນື່ອງດ້ວຍສິນອຸໂບສົດຂອງຊາວພຸດຝ່າຍມະຫາຍານນີ້ ມີຈັ່ງໜຶ່ງເສີມເຂົ້າໄປກໍຄືບໍ່ກິນຊີ້ນ ບໍ່ນິຍົມກິນຊີ້ນ ໂດຍ ບໍ່ກິນຊິເປັນຊີ້ນ ລວມເຖິງເຮົາຈຶ່ງໄດ້ຍິນຄຳວ່າ ລວມໄປເຖິງການກິນເຈ. ປັດຈຸບັນນີ້ເຮົາຈຶ່ງໄດ້ຍິນ ເຮົາມາເວົ້າຕໍ່ເນື່ອງກັນ ກໍຄືວ່າຖືສິນກິນເຈນັ້ນເອງ ພໍ່ອອກຕິເດດ. ຖືສິນກິນເຈ ຄຳວ່າ ກໍຄືໃນເມື່ອເຮົາຮັກສາສິນແລ້ວ ກໍຄືບໍ່ໄປບຽດບຽນຄົນອື່ນທາງກາຍ ທາງວາຈາ ທາງໃຈ. ແມ່ນລະ ຄວາມໝາຍຂອງແມ່ອອກເພິ່ນ ໝາຍຄວາມວ່າການຖືສິນນີ້ ຕ້ອງກິນເຈຢ່າງດຽວ ຈຶ່ງໄດ້ສິນສົມບູນ ຄວາມໝາຍເພິ່ນປະມານ ຈະເລີນພອນ. ແຕ່ວ່າເຮົາກໍຈຶ່ງໄດ້ຍິນວ່າ ຖືສິນກິນເຈ ຄືການງົດເວັ້ນ ບໍ່ໄປບຽດບຽນຄົນອື່ນທາງກາຍ ສັດອື່ນທາງກາຍ ໂດຍ ຂ້ານ້ອຍ ທາງວາຈາ ແລະ ທາງໃຈ. ອັນນີ້ຄືການບຳເພັນທີ່ວ່າໃຫ້ສົມບູນຄົບຖ້ວນໄປໃນໂຕ. ເອົາຄວາມໝາຍໃຫ້ເຫັນໆ ຈັ່ງຊັ້ນຈັ່ງຊີ້. ມີຄຳຖາມຕໍ່ໄປອີກບໍ່ ພໍ່ອອກທິເດດ? ມີຄຳຖາມຕໍ່ໄປອີກບໍ່? ອັນນີ້ເອົາຄວາມໝາຍເຫັນຈັ່ງຊີ້ ຂອງພໍ່ອອກເພິ່ນ ເຮົາເວົ້າເລື່ອງຕໍ່ກິນເຈເລີຍ. ແຕ່ມີເລື່ອງອື່ນທີ່ໜ້າສົນໃຈເພີ່ມບໍ່? ພໍ່ອອກທິເດດມີຫຍັງເພີ່ມບໍ່? ຂ້ານ້ອຍຂໍອອກຄຳເຫັນກໍຄື ຄວາມໝາຍຂອງແມ່ອອກເພິ່ນໂທເຂົ້າມາວ່າການຖືສິນນີ້ຈະຕ້ອງແມ່ນກິນເຈນຳ ຈຶ່ງຄົບສິນເພິ່ນຈຶ່ງສົມບູນ. ເພິ່ນວ່າເພິ່ນໄດ້ຍິນມາແນວນັ້ນ. ຂ້ານ້ອຍຢາກຂໍເວົ້າເລື່ອງນີ້ ມັນຫຼາຍຄຳ ຫຼາຍຄົນໂທມາຖາມຂ້ານ້ອຍ ຫຼາຍຄົນລົມກັນກໍໂທມາຖາມ ຢາກໃຫ້ຂ້ານ້ອຍ ພະອາຈານຕອບໃຫ້ເພິ່ນໃຫ້ມັນເຄລຍລະອຽດເລີຍຊະຂ້ານ້ອຍ. ເພາະວ່າການຖືສິນການກິນເຈນີ້ວ່າ ເພາະວ່າບາງຄົນລະວ່າ ຖ້າກິນ ເຮັດສິນສົມບູນແບບນີ້ຈະຕ້ອງບໍ່ກິນເນື້ອສັດ ເພາະວ່າການກິນເນື້ອສັດນັ້ນໄປບຽດບຽນ. ແຕ່ໂຕນີ້ຢູ່ໃນພຸດທະການເພິ່ນມີເນາະຂ້ານ້ອຍເນາະ. ເພິ່ນກໍມີ ພຸດທະການນີ້ ຢ່າງອາຫານເລື່ອງນີ້ ຄືມີຄຳຖາມບໍ່ ທີ່ໄດ້ບັນທຶກຄຳຖາມໄວ້ບໍ່ ເພື່ອເອົາຄຳຖາມທີ່ຂຽນໄວ້ວ່າ ເປັນຫຍັງທີ່ວ່າຄືບໍ່ກິນ ມີຄົນເຄີຍຖາມວ່າ ເອົາ ພຸດທະສາສະໜານີ້ຫ້າມຄູບາອາຈານສັນຊີ້ນບໍ່? ມີ ໂຕນີ້ຄຳຖາມ ມີອ້າຍຜູ້ໜຶ່ງເພິ່ນເຄີຍມາຖາມ ເພິ່ນວ່າ ເພິ່ນຕັ້ງຄຳຖາມແບບນີ້ ເພິ່ນວ່າພຸດທະສາສະໜາຢູ່ໃນສິນຫ້າຂໍ້ທີໜຶ່ງເລີຍ ຄືວ່າຫ້າມຂ້າສັດ ຫ້າມຂ້າສັດ ເປັນຫຍັງພະສົງພິກສຸຈຶ່ງສັນເນື້ອສັດ? ແລ້ວຖາມໄປເຖິງຮອດພະພຸດທະອົງວ່າ ພະພຸດທະເຈົ້ານັ້ນເພິ່ນສັນເນື້ອບໍ່? ເພິ່ນເຄີຍໂທມາຖາມແບບນີ້ຂ້ານ້ອຍ. ມັນນີ້ນີ້ ແລ້ວພະພຸດທະອົງນີ້ເພິ່ນເຄີຍເວົ້າຢູ່ອອກຕົນຍາດໂຍມທັງຫຼາຍ ແຕ່ກ່ອນເພິ່ນຍັງບໍ່ໄດ້ບັນຍັດສິກຂາບົດໂຕນີ້. ມີໃນພະສູດ ມີໃນພະສູດ ຢ່າງພະສູດນີ້ເວົ້າ ເອົາເລື່ອງທີ່ວ່າຫ້າຂໍ້ພະເທວະທັດໄປຂໍຊະກ່ອນ ບໍ່ ຕິເດດ. ໂດຍ ຂ້ານ້ອຍຈື່ໄດ້ ເລື່ອງພະເທວະທັດນີ້ເຂົ້າໄປຫາທີ່ວ່າ ເຂົ້າໄປຫາພະໂກກາລິການີ້ ທີ່ທັງຄູ່ນີ້ ທັງສອງນີ້ຖືວ່າເປັນຄູ່ຂາກັນ. ໂດຍ ຂ້ານ້ອຍ ທີ່ຫຼັງຈາກແຍກສົງເຂົ້າໄປແລ້ວ ແຍກສົງອອກໄປ ຖືວ່າມີຫຼາຍຮ້ອຍອົງ ແຍກສົງອອກໄປແລ້ວກໍພະຍາຍາມທີ່ວ່າຕັ້ງກົດຫ້າຂໍ້ນີ້ຂຶ້ນມາ ຕັ້ງຂຶ້ນມາແລ້ວກໍພະຍາຍາມທີ່ຊັກຊວນສົງນີ້ ສົງທີ່ວ່າຜູ້ເຊື່ອງ່າຍກໍໄປເຊື່ອວ່າ ໂອ້ ກົດຂອງພະເທວະທັດຫ້າຂໍ້ນີ້ຖືວ່າສຸດຍອດ ພະພຸດທະເຈົ້າບໍ່ໄດ້ຕັດໂຕນີ້ເລີຍ. ແລ້ວພະເທວະທັດນີ້ກໍນຳຫ້າຂໍ້ນີ້ກໍໄປສະເໜີອັນພະພຸດທະເຈົ້າ. ອັນທີໜຶ່ງຄືຫຍັງ ພໍ່ເຕ? ອັນທີໜຶ່ງນີ້ກໍຄືໃຫ້ ຫ້າມພິກສຸຢູ່ໃນເມືອງ ຫຼືວ່າຢູ່ໃນໝູ່ບ້ານ ໃຫ້ຢູ່ໃນປ່າຢ່າງດຽວ. ຈະເລີນພອນ. ເພິ່ນບອກອັນທີໜຶ່ງນີ້ກໍຄືໃຫ້ພິກສຸຢູ່ປ່າຕະຫຼອດຊີວິດ ຄືພໍ່ເຕເວົ້າມາເມື່ອກີ້ ແລ້ວກໍ ຖ້າພິກສຸຄູບາອາຈານເຂົ້າໄປໃນບ້ານນີ້ ຕ້ອງປັບໂທດ. ໂອ້ ໂດຍ ຄູບາອາຈານທຸກອົງທີ່ບວດແລ້ວນີ້ ຫ້າມຢູ່ໃນບ້ານໂດຍເດັດຂາດ ຕ້ອງຢູ່ໃນປ່າ ຫ້າມເຂົ້າມາໃນບ້ານ. ອັນທີໜຶ່ງຄືພະເທວະທັດ. ຂໍ້ອັນທີສອງ ຄູບາອາຈານນີ້ຕ້ອງບິນທະບາດຢ່າງດຽວຕະຫຼອດຊີວິດ ຫ້າມຮັບກິດນິມົນ ຫ້າມທີ່ວ່າອອກຕົນຍາດໂຍມໄປນິມົນໄປສັນຢູ່ບ້ານກໍບໍ່ຕ້ອງໄປ ຄັນໄປຖືກປັບໂທດ. ອັນນີ້ຄືອັນທີສອງ. ອັນທີສາມ ໃຫ້ໃຊ້ຜ້າບັງສຸກຸນນີ້ ຄວາມໝາຍຂອງວ່າ ຄືໃຫ້ໃຊ້ຜ້າທີ່ວ່າຫໍ່ສົບ ຜ້າທີ່ວ່າເປື້ອນເປິ ເປື້ອນຂີ້ຝຸ່ນຢ່າງດຽວ ທີ່ເຂົາເຈົ້າຖິ້ມໄວ້ຕາມກອງຂີ້ເຫຍື້ອ ຕາມອີ່ຫຍັງ ແລ້ວນຳມາຊັກມາຍ້ອມ. ຖ້າອອກຕົນຍາດໂຍມມາຖວາຍນີ້ ຫ້າມບໍ່ໃຫ້ຮັບ. ອັນນີ້ຄືຂໍ້ທີສາມ. ຂໍ້ທີສີ່ນີ້ ໃຫ້ຢູ່ທີ່ວ່າພາຍໃຕ້ຕົ້ນ ທີ່ວ່າເພິ່ນເອີ້ນວ່າຮົ່ມໄມ້ ຮົ່ມໄມ້ຕະຫຼອດຊີວິດ ບໍ່ໃຫ້ມີທີ່ມຸງບັງ ຖ້າຢູ່ແລ້ວມີໂທດ. ອັນທີຫ້າ ສິ່ງປຸກສ້າງ ໂດຍ ອັນທີຫ້ານີ້ກໍຄື ຕົວທີຫ້າແມ່ນ ພິກສຸບໍ່ໃຫ້ຄູບາອາຈານນີ້ຕ້ອງໄປສັນເນື້ອສັດ ສັນເນື້ອມັນຊະນິດ ຖ້າຜູ້ໃດສັນນີ້ຕ້ອງມີໂທດ. ອັນນີ້ນີ້ຖືວ່າພະເທວະທັດນີ້ກັບໂກກາລິການີ້ຄາດການໄວ້ແລ້ວວ່າ ຖ້າເອົາຫ້າຂໍ້ນີ້ໄປນີ້ ພະພຸດທະເຈົ້າຊິບໍ່ຮັບເດັດຂາດ ຖືວ່າເຂົ້າເປົ້າ ເຂົ້າເປົ້າແລ້ວວ່າຊິອວດວ່າ ໂອ້ ຕົວເອງນີ້ເຄັ່ງຄັດ ຕົວເອງນີ້ເຄັ່ງຄັດ. ແລ້ວພະພຸດທະເຈົ້າຂອງເຮົານີ້ ເພິ່ນໄດ້ຕັດແກ່ ຫຼັງຈາກພະເທວະທັດເຂົ້າໄປສະເໜີແລ້ວ ເພິ່ນບອກວ່າ ເບິ່ງກ່ອນເທວະທັດ ຜູ້ໃດປາດຖະໜາຈະຢູ່ປ່າກໍຢູ່ປ່າ ຜູ້ໃດປາດຖະໜາຈະຢູ່ໃນບ້ານກໍຢູ່ໃນບ້ານ ຜູ້ໃດປາດຖະໜາຈະທ່ຽວບິນທະບາດກໍທ່ຽວບິນທະບາດ ຜູ້ໃດປາດຖະໜາຈະໃຊ້ຜ້າບັງສຸກຸນກໍໃຊ້ຜ້າບັງສຸກຸນ ຜູ້ໃດປາດຖະໜາທີ່ໃຊ້ຜ້າໄຕຈີວອນທີ່ຄາລະວາດຍາດໂຍມຖວາຍກໍໃຊ້. ເຮົານີ້ອະນຸຍາດນັ້ນ ທີ່ນັ່ງທີ່ນອນນີ້ ພາຍໃຕ້ທີ່ວ່າຮົ່ມໄມ້ ພໍ່ຕິເດດ ຕະຫຼອດ 8 ເດືອນ ໝາຍຄວາມວ່າທີ່ວ່າ 3 ເດືອນນີ້ ຄືຍາມຝົນນີ້ບໍ່ໃຫ້ຢູ່ ໃຫ້ຢູ່ໃນທີ່ກຳບັງທີ່ເປັນກຸຕິວິຫານບໍ່ ແມ່ນຫຍັງກໍໄດ້ ແຕ່ວ່າ 8 ເດືອນນີ້ຊິອອກໄປຢູ່ປະຕິບັດ ໄປເດີນທຸດົງ ໄປຫຍັງກໍໄດ້ ນີ້ 8 ເດືອນ ເພິ່ນອະນຸຍາດໃຫ້ຢູ່ພາຍໃຕ້ທີ່ວ່າຕົ້ນໄມ້. ຍາມແລ້ວ ການສັນເນື້ອສັດນີ້ ພະພຸດທະເຈົ້ານີ້ເຄີຍມີ ຢ່າງສີຫາເສນາບໍດີນີ້ ພໍ່ຕິເດດ ເຄີຍທີ່ວ່າເອົາເນື້ອໄປ ເອົາຊີ້ນນີ້ໄປຖວາຍພະພຸດທະເຈົ້າ ແລ້ວພວກອັນນີ້ຄົນພວກຕ່າງສາສະໜາທັງຫຼາຍກໍມີການໂຈດຈານກັນຂຶ້ນມາ ເອົ້າ ສາວົກຂອງພະສາສະດານີ້ເປັນຫຍັງຕ້ອງສັນຊີ້ນ ແລ້ວພະສາສະດາເປັນຫຍັງຕ້ອງສັນຊີ້ນ? ມີຄຳໂຈດຈານ ຄືພະພຸດທະເຈົ້າຈຶ່ງບັນຍັດໂຕນີ້ຂຶ້ນມາວ່າ ອະນຸຍາດໃຫ້ຄູບາອາຈານພິກຂຸນີ້ສັນເນື້ອບໍລິສຸດໂດຍສາມສ່ວນ ກໍຄືບໍ່ໄດ້ເຫັນເຂົາຂ້າ ໂດຍ ຂ້ານ້ອຍ. ອັນທີສອງມາບໍ່ໄດ້ຍິນເຂົາຂ້າເພື່ອຖວາຍ, ອັນທີສາມມາບໍ່ໄດ້ລັງກຽດວ່າເຂົານຳສັດ ເຂົາຂ້າສັດນັ້ນມາຖວາຍເຮົາ. ພະສາສະດາຊິເກີດມາຫຼືບໍ່ເກີດ ເຂົາກໍມີອາຊີບຂອງເຂົາ ເຂົາຂ້າຢູ່ຈັ່ງຊັ້ນ. ໂດຍ ພະສາສະດາບໍ່ໄດ້ຕ້ອງຊີ້ວ່າໃຫ້ສັດໂຕນັ້ນມາຕາຍເພື່ອພະສາສະດາ ເພື່ອພຸດທະເຈົ້າ, ໃຫ້ສັດໂຕນັ້ນມາຕາຍເພື່ອພະສົງ. ຄຳຖາມໂຕນີ້ກໍເລີຍທີ່ວ່າອອກຕົນຍາດໂຍມບາງທີກໍ ເອົ້າ ເປັນຫຍັງຄູບາອາຈານໃນພຸດທະສາສະໜາສອນບໍ່ໃຫ້ຂ້າສັດ ເປັນຫຍັງຄູບາອາຈານຄືຕ້ອງສັນເນື້ອສັດຢູ່? ໂດຍ ມັນກໍເລີຍມີຄຳຖາມໂຕນີ້ຂຶ້ນມາແລ້ວ ກໍເປັນຄຳຖາມຢ່າງໜຶ່ງທີ່ບາງທີກໍເອົາມາເວົ້າໂຈມຕີກັນ, ບາງເທື່ອເຮັດໃຫ້ວ່າ ເຈົ້າດີກວ່າ ຂ້ອຍດີກວ່າ. ອັນນີ້ອອກຕົນຍາດໂຍມທັງຫຼາຍ ເຄີຍມີຄົນໄປຖາມຄູບາອາຈານທີ່ເປັນອະລິຍະສົງ ບໍ່ແມ່ນວ່າແຮງຫຼືຄ່ອຍ ເຄີຍໄປຖາມພໍ່ອອກຕິເດດວ່າ ເອົາ ອັນອາຈານ ການສັນເນື້ອສັດນີ້ ມັນເຮັດໃຫ້ ມັນກັ້ນທາງໃຫ້ຈະເລີ ເຮັດໃຫ້ເຮົາປະຕິບັດບໍ່ບັນລຸບໍ່? ຄູບາອາຈານທີ່ເປັນອະລິຍະເພິ່ນບອກວ່າ ເຮົາຖືມັງສະວິລັດ ບໍ່ກິນເນື້ອສັດນີ້ ຊິເຮັດໃຫ້ເຮົາເຫັນທາງການປະພຶດປະຕິບັດທີ່ຖືກຕ້ອງບໍ່? ແລ້ວຄູບາອາຈານທີ່ສັນເນື້ອສັດນີ້ ບາງເທື່ອເພິ່ນມາສອນນະ ພໍ່ອອກຕິເດດວ່າ ໂດຍ ເອົາ ຄູບາອາຈານທີ່ສັນເນື້ອສັດຢູ່ນີ້ ໂອ້ ເປັນກຳຫຼາຍເດ້ ບໍ່ແລ້ວບໍ່ທົ່ວ ການປະຕິບັດບໍ່ຈະເລີນ ເຮັດບໍ່ໃຫ້ໄປຮອດອະລະຫັນໄດ້. ເພິ່ນຕອບກັບຄືນໄປວ່າຈັ່ງໃດ ພໍ່ອອກຕິເດດ? ອາດຕະມາເຫັນງົວເຫັນຄວາຍມັນກິນຫຍ້າຢູ່ຕັ້ງແຕ່ດົນແຕ່ນານແລ້ວ ບໍ່ເຫັນວ່າງົວຄວາຍມັນເປັນອະລະຫັນຈັກເທື່ອ. ໂດຍ ຂ້ານ້ອຍ ອັນນີ້ບໍ່ແມ່ນອາຈານທີ່ສຸກເວົ້າ ບໍ່ແມ່ນອາຈານທີ່ສຸກເວົ້າ ພະອາຈານເພິ່ນເວົ້າ ຂ້ານ້ອຍ ພະອາຈານອື່ນເພິ່ນເວົ້າ ຄູບາອາຈານທີ່ເປັນອະລິຍະສົງເພິ່ນເວົ້າ ຖືວ່າເພິ່ນເປັນຜູ້ຮູ້ແຈ້ງເຫັນຈິງ ພໍ່ອອກຕິເດດ. ກໍເລີຍຈຶ່ງວ່າມັນເປັນຈັ່ງຊີ້ ອອກຕົນຍາດໂຍມທັງຫຼາຍ ໃຫ້ເຮົາເຂົ້າໃຈຮ່ວມກັນ ເວົ້າເລື່ອງການກິນເຈນະ ຖາມວ່າມັນດີບໍ່? ມັນດີ. ມັນດີຄືຫຍັງ? ອານິສົງເຮົາເວົ້າແລ້ວ ທີ່ເຮົາເວົ້າຢູ່ເປັນປະຈຳ ອານິສົງຂອງການກິນເຈຄືຫຍັງ? ທີ່ວ່າຜູ້ໃດບໍ່ກິນໄດ້ນີ້ ຜູ້ໃດບໍ່ກິນກໍຖືວ່າດີ ກໍດີຕໍ່ສຸຂະພາບ. ອານິສົງຄືຫຍັງ? ໜຶ່ງມາເປັນທີ່ຮັກຂອງພວກເທບ ແລະ ມະນຸດທັງຫຼາຍ, ທີສອງມາເຮັດໃຫ້ຈິດເຮົານີ້ເມດຕາບັງເກີດຂຶ້ນ ມັນກໍມີສ່ວນ. ອັນທີສາມມາເຮັດໃຫ້ເຮົານີ້ ເຮັດໃຫ້ອາລົມຂອງຄວາມອາຄາດພະຍາບາດນີ້ ລົດໜ້ອຍຖອຍລົງ ຄືຜ່ອນລົງ. ອັນທີສີ່ມາປາສະຈາກໂລກໄພທີ່ມາບຽດບຽນຮ່າງກາຍ, ອັນທີຫ້າມາກໍອາຍຸຍືນ, ອັນທີຫົກໄດ້ຮັບການປົກປ້ອງຄຸ້ມຄອງຈາກ ເວົ້າງ່າຍວ່າເຮົາເປັນທີ່ຮັກ ແລະ ຮັບການປົກປ້ອງຄຸ້ມຄອງຈາກສິ່ງຕ່າງໆທີ່ເຮົາໄດ້ສະສົມມາ. ແລ້ວອັນທີເຈັດກໍຄືຊິເຮັດໃຫ້ເຮົາໄປພົບແຕ່ສິ່ງດີໆ, ອັນທີແປດກໍລະງັບດ້ວຍການຈອງເວນ ເພາະເຮົາບໍ່ໄດ້ອາຄາດບຽດບຽນ, ອັນທີເກົ້ານີ້ສາມາດດຳລົງທີ່ວ່າຕົນປະຕິບັດໄດ້ ບາງທີມັນກໍເຮັດໃຫ້ເຮົາປະຕິບັດໄດ້ງ່າຍຂຶ້ນ ມັນມີສ່ວນ ເພາະວ່າມັນບໍ່ອຶດອັດ. ອັນທີ 10 ມາກໍຄືຊິເຮັດໃຫ້ເຮົາສາມາດທີ່ວ່າ ໃນເມື່ອຈິດເຮົາລາຈາກຄວາມອາຄາດພະຍາບາດແລ້ວ ມາເຮັດໃຫ້ເຮົາສາມາດທີ່ວ່າຜ່ອນຄາຍໄດ້ເບົາໆງ່າຍໆ. ແຕ່ວ່າສຳຄັນທີ່ສຸດ ອອກຕົນໂຍມທັງຫຼາຍ ອາດຕະມາຢາກໃຫ້ຈັ່ງຊີ້ ພໍ່ອອກຕິເດດ ໂດຍ ຢາກໃຫ້ເຂົ້າໃຈແທ້ຈິງວ່າຫຼັກການຂອງການກິນເຈຄືຫຍັງ. ຄືເວົ້າມາເມື່ອກີ້ ເຮົາຈຶ່ງວ່າຖືສິນກິນເຈເນາະ ຄືການງົດເວັ້ນບໍ່ບຽດບຽນທາງກາຍ ວາຈາ ແລະ ໃຈ. ໂດຍ ເລື່ອງ ເພາະວ່າພິກສຸນີ້ ພຸດທະເຈົ້າເພິ່ນວ່າພິກສຸເປັນຜູ້ລ້ຽງງ່າຍ ພໍ່ອອກຕິເດດ ເພາະວ່າຢູ່ເນື່ອງດ້ວຍການຂໍ ອອກຕົນຍາດໂຍມມາຖວາຍຫຍັງນີ້ ພິກສຸກໍຕ້ອງໄດ້ສັນ. ຖ້າບໍ່ແມ່ນສາມຢ່າງນີ້ ພຸດທະອົງເພິ່ນຖືວ່າເປັນສິ່ງທີ່ບໍລິສຸດ. ຄັນຖ້າສົມມຸດວ່າ ເອົາ ສົມມຸດວ່າເຈົ້າໄປຂ້າມາໃຫ້ຂ້ອຍ ຂ້ອຍໄດ້ຍິນວ່າຊິຂ້າມາຖວາຍຂ້ອຍ ແລ້ວຂ້ອຍກໍສັນ ແລ້ວເອົາເຈົ້າສັດໂຕນັ້ນຊື່ນັ້ນ ເອົາເປັດ ເອົາໄກ່ ເອົາກຸ້ງໂຕນີ້ ເອົາງົວຄວາຍຫຍັງມາຖວາຍຂ້ອຍ ຂ້ອຍກໍຖືວ່າຂ້ອຍຈັ່ງຊິສັນ. ຄັນຊັ້ນຂ້ອຍບໍ່ສັນ. ແລ້ວຄັນສົມມຸດຄູບາອາຈານມາສັ່ງໂຕນີ້ບໍ່ບໍລິສຸດ. ຄັນຢູ່ໃນສາມກໍລະນີນີ້ສັນບໍ່ໄດ້ເນາະ. ໃນສາມກໍລະນີນີ້ຖືວ່າບໍ່ບໍລິສຸດ. ແລ້ວພະພຸດທະອົງເພິ່ນຫ້າມຢູ່ ເພິ່ນຫ້າມຢູ່ທີ່ວ່າສິ່ງທີ່ບໍ່ຄວນສັນກໍມີ ໂດຍທົ່ວໄປເຮົາກໍຄືໄດ້ຍິນ 10 ແຕ່ອະລິຍະວິໄນເພິ່ນເວົ້າກະ ເພິ່ນເວົ້າສັ້ນໆ ກໍຄືຫ້າມບໍ່ໃຫ້ສັນເນື້ອເກົ້າຊະນິດ ກໍຄືຊິເປັນຊີ້ນຊ້າງບໍ ຊີ້ນຊ້າງ ຊີ້ນມ້າ ຊີ້ນໝາ ຊີ້ນງູ ຊີ້ນລາຊະສີ ລາຊະສີຄືສິງໂຕຫັ້ນແຫຼະ ໂດຍ ສິງໂຕທີ່ເຮົາເຫັນ ແລ້ວກໍເສືອໂຄ່ງ ເສືອເຫຼືອງ ຊິເປັນຊີ້ນໝີ ແລ້ວກໍເສືອດາວ. ອອກຕົນຍາດໂຍມທັງຫຼາຍ ໂຕນີ້ນີ້ ສາເຫດຫຍັງເພິ່ນຈະບໍ່ໃຫ້ສັນ ທີ່ວ່າບໍ່ໃຫ້ກິນຊີ້ນ 10 ຊະນິດນີ້ ກໍຄື ເພາະວ່າຊີ້ນໂຕນີ້ນີ້ ເວລາເຮົາບໍລິໂພກເຂົ້າໄປ ຢ່າງເອົາພິກສຸໄປກິນຊີ້ນຊ້າງ ເຄີຍມີຄົນຊື້ ເຄີຍມີອອກຕົນຍາດໂຍມທີ່ວ່າເອົາຊີ້ນຊ້າງມາຖວາຍຄູບາອາຈານ ຄູບາອາຈານສັນເຂົ້າໄປແລ້ວ ເວລາໄປປະຕິບັດທຳຢູ່ປ່າ ພໍ່ອອກຕິເດດ ໂດຍ ເພາະວ່າພວກນີ້ມັນຊິຄິດວ່າ ເພາະວ່າມັນກິນ ມັນສົ່ງໄປຫາກັນ ກິນເຂົ້າໄປເລື້ອຍ ບໍລິໂພກເຂົ້າໄປເລື້ອຍໆນີ້ ເວລາໄປປະຕິບັດທຳຢູ່ປ່າ ຊ້າງມັນຄິດວ່າໝູ່ມັນ ມັນຄິດວ່າເປັນໝູ່ດຽວກັນ ຖືກກິນ ຄືກິນຊີ້ນກິນຫຍັງນີ້ ມັນກໍຊິມາຫາ ມາຫາແລ້ວ ພໍບໍ່ແມ່ນນີ້ ມັນຊິ ເພາະວ່າເຄີຍມີຊ້າງໄປຂ້າພິກສຸທີ່ປະຕິບັດທຳຢູ່ໃນປ່າ ໂດຍ ພຸດທະເຈົ້າກໍເລີຍຫ້າມວ່າ ຫ້າມບໍ່ໃຫ້ສັນຊີ້ນປະເພດທີ່ວ່າຊີ້ນຊ້າງ ຊີ້ນມ້າ ຊີ້ນໝາ ຊີ້ນງູ ແມ່ນຫຍັງ ຊິເປັນເສືອໂຕນີ້ ເສືອ ຖ້າກິນຊີ້ນເສືອເຂົ້າໄປ ເວລາປະຕິບັດທຳຢູ່ປ່າ ເກີດເສືອມັນຖືກກິນ ມັນຄິດວ່າໝູ່ມັນ ພໍມາແລ້ວບໍ່ແມ່ນ ມັນບໍ່ແມ່ນເສືອກັນ ມັນກໍທຳລາຍທີ່ວ່າຂ້າພິກສຸເຫຼົ່ານັ້ນ ກໍເລີຍພະພຸດທະເຈົ້າເພິ່ນຈຶ່ງຫ້າມວ່າ ຫ້າມສັນເນື້ອ ຫ້າມສັນຊີ້ນທີ່ວ່າ 10 ຢ່າງນີ້ ຄືຫຼັກໆ ອັນທີໜຶ່ງທີ່ເຮົາເວົ້າ ກໍທີ່ເຮົາໄດ້ຍິນໂດຍທົ່ວໄປ ອອກຕົນໂຍມທັງຫຼາຍ ອັນທີໜຶ່ງກໍຄືຊີ້ນມະນຸດນັ້ນລະ ພໍ່ອອກຕີເດັດ ຄືຊີ້ນມະນຸດ ຄືຊີ້ນຄົນເຮົານີ້ລະ ເພາະວ່າຫ້າມບຽດບຽນກັນ ຫ້າມທຳລາຍກັນເດັດຂາດ. ອັນນີ້ນີ້ໃຫ້ອອກຕົນຍາດໂຍມເຂົ້າໃຈຈັ່ງໜຶ່ງ ໃຫ້ເຮົາເຂົ້າໃຈຈັ່ງຊີ້. ຫຼັກການກິນເຈນີ້ ອາດຕະມາຢາກຝາກໄວ້ຈັ່ງໜຶ່ງວ່າ ຄັນກິນຖືກຕ້ອງກໍບໍ່ເປັນຫຍັງດອກ. ພະພຸດທະເຈົ້ານີ້ ຄັນເຮົາລົງທະບຽນເປັນຊາວພຸດແລ້ວ ຕ້ອງເຮັດຈັ່ງໃດ ພໍ່ອອກຕີເດັດ? ເຮົາໃນຖານະທີ່ເຮົາເປັນຊາວພຸດ ເຮົາເຊື່ອການກະທຳ ເຊື່ອເປັນ ຖ້າເປັນຊາວພຸດຈິງເນາະ ສັດທາພຸດທະສາສະໜາ ສັດທາພະພຸດທະອົງຈິງ ກໍຕ້ອງເຊື່ອເລື່ອງກຳເນາະ. ຈະເລີນພອນ. ກຳແມ່ນຫຍັງ? ກຳແມ່ນການກະທຳຂອງເຮົາເອງຫັ້ນລະ ຂ້ານ້ອຍ. ຈະເລີນພອນ. ກຳແມ່ນການກະທຳຂອງເຮົາເອງ. ເຊື່ອວ່າເຮົາເຮັດກຳດີ ເຮັດກຳດີ ເຮັດກຳຂາວ ເຮົາຈະຕ້ອງໄດ້ຮັບກຳດີກຳຂາວແນ່ນອນ. ຈະເລີນພອນ. ເຮົາເຮັດກຳດຳ ເຮັດກຳບໍ່ດີ ເຮັດອະກຸສົນ ເຮົາກໍຕ້ອງໄດ້ຮັບບໍ່ດີຢ່າງນອນ. ຈະເລີນພອນ. ຄືດັ່ງເຮົາປູກໝາກມ່ວງນະ ຂ້ານ້ອຍເນາະ ລູກມັນອອກມາ ມັນຈະຕ້ອງອອກມາເປັນໝາກມ່ວງ ແນ່ນອນ. ມັນອາດຊິໝາກນ້ອຍໝາກໃຫຍ່ ໂດຍ ຂ້ານ້ອຍ. ຄັນມັນ ມື້ໃດມັນອອກມາເປັນລູກໝາກພ້າວ ທ່ານທັງຫຼາຍຈຶ່ງບໍ່ຕ້ອງເຊື່ອວ່າມີກຳດີກຳຊົ່ວ ຂ້ານ້ອຍ. ແມ່ນລະ ຂ້ານ້ອຍ. ເພາະສະນັ້ນເຮົາເຮັດດີກໍຕ້ອງໄດ້ດີແນ່ນອນ. ເຮັດດີກໍຕ້ອງໄດ້ດີ. ຄືແມ່ອອກຖາມມາມື້ວານນີ້ ເຮົາເຮັດດີກໍຕ້ອງໄດ້ດີ. ເພິ່ນວ່າເຮັດຄຸນກັບຄົນບໍ່ຂຶ້ນ ຂ້ານ້ອຍ. ຢາກວ່າຕື່ມໃນຜູ້ດີເວລາໜ້ອຍ. ຈະເລີນພອນ. ວ່າມັນບໍ່ແມ່ນເຮັດຄຸນ ອັນເອື້ອຍເພິ່ນມີເຈດຕະນາດີ ພະພຸດທະອົງເພິ່ນກ່າວຕະຫຼອດວ່າ ເຮົາກ່າວເຈດຕະນາວ່າເປັນກຳ ມີເຈດຕະນາ ມີເມດຕາຕໍ່ຜູ້ອື່ນນັ້ນ ກໍເປັນກຳດີລະ. ຈະເລີນພອນ. ຖືວ່າເປັນກຳຂາວ. ຜົນຂອງກຳດີຈະຕອບແທນເອື້ອຍເພິ່ນແນ່ນອນ ແຕ່ເວລາຈະສັ້ນຫຼືຍາວນັ້ນບອກບໍ່ໄດ້. ພະພຸດທະອົງວ່າເວລາເໝາະສົມນັ້ນ ເອື້ອຍຈະໄດ້ຮັບເອງ ແຕ່ບໍ່ຢາກໃຫ້ເອື້ອຍນັ້ນໄປຍຶດຕິດຍຶດຄອງກັບສິ່ງທີ່ເຮັດນັ້ນ ເພາະວ່າຜູ້ທຸກໃຈນັ້ນແມ່ນໂຕເອື້ອຍເພິ່ນເອງນະ. ແນ່ນອນ. ຂ້ານ້ອຍ. ເຮົາຕັ້ງຄວາມຫວັງຫຼາຍເກີນໄປ ພໍ່ອອກຕີເດັດ ຄາດຫວັງຫຼາຍເກີນໄປ ພໍມັນບໍ່ໄດ້ດັ່ງໃຈແລ້ວ ສົມມຸດວ່າເຮົາໄປເຮັດດີກັບຄົນນີ້ແລ້ວ ຄົນນີ້ຕ້ອງມີພຶດຕິກຳດີຕອບເຮົາມາ ແຕ່ພໍຄົນນີ້ບໍ່ມີພຶດຕິກຳດີຕອບເຮົາມາ ກໍເລີຍຖືວ່າເກີດມີຄວາມເຂົ້າໃຈ ເອະ ເປັນຫຍັງເຮັດດີໄປແລ້ວມັນຄືບໍ່ດີ ເປັນຫຍັງເຮັດດີໄປແລ້ວ ເປັນຫຍັງເຮັດຄຸນ ຄຸນມັນຄືບໍ່ຂຶ້ນ ມັນກໍມີຄຳເວົ້າຈັ່ງຊີ້ຕະຫຼອດ. ໂດຍ. ອັນທີ່ຈິງມັນດີຢູ່ແລ້ວ ຄືຫຍັງ ໃນເມື່ອເຮົາເຮັດດີໄປກັບເຂົາ ໜຶ່ງມາ ສິ່ງທີ່ເຮົາໄດ້ຄືຄວາມສະບາຍໃຈ ພໍ່ອອກຕີເດັດ. ໂດຍ. ອັນທີສອງມາຄື ເຮົາໄດ້ເສຍສະຫຼະຄວາມຂີ້ຖີ່ໜຽວແໜ້ນ ແຕ່ວ່າເປັນຫຍັງຜົນ ເວລາເຮົາເຮັດດີກັບຄົນອື່ນແລ້ວ ເປັນຫຍັງໂດຍທົ່ວໄປຊາວພຸດຂອງເຮົາ ຫຼືວ່າມີຄຳຖາມແບບນີ້ຂຶ້ນມາ ເຮົາຈັ່ງບໍ່ສະບາຍໃຈ ຍ້ອນເຮົາໄປຕິດຢູ່ກັບສິ່ງທີ່ເຮົາໃຫ້ເຂົາເຈົ້າໄປ ເວົ້າງ່າຍຕິດດີ ພໍ່ອອກຕີເດັດ ວ່າ ເອີ ຂ້ອຍເຮັດໄປແລ້ວ ຂ້ອຍຄາດຫວັງໄປແລ້ວ ເປັນຫຍັງເຈົ້າຄືບໍ່ຕ້ອງມາດີຕອບຂ້ອຍຈັ່ງຊັ້ນຈັ່ງຊີ້ ພໍເອົາໄປເອົາມາ ມັນກໍເລີຍເກີດຄວາມທຸກຂຶ້ນມາໃນໃຈ ມັນກໍເລີຍເຮັດໃຫ້ມັນບໍ່ສິ້ນສຸດ. ແບບນີ້ບຸນທີ່ເປັນກຸສົນຂອງເພິ່ນນັ້ນ ມັນຈະຂ້າມພົ້ນໄປບໍ່ໄດ້ ບໍ່ໄປບໍ່ຮອດໃສ ຂ້ານ້ອຍ. ຈະເລີນພອນ. ມັນກໍເລີຍຖືວ່າ ຂ້ານ້ອຍຢາກໃຫ້ເພິ່ນຄິດຄືອັນທ່ານ ຄິດຄືທ່ານອະນາຖະບິນພິກະມະຫາເສດຖີ ຫຼືວ່າພະລາຊາພິມພິສານຫັ້ນ. ຈະເລີນພອນ. ເພິ່ນມີກຸສົນລະຈິດ ເພິ່ນເຮັດໂຮງທານແຈກແກ່ຄົນທຸກຍາກລຳບາກ. ທ່ານອະນາຖະບິນພິກະມະຫາເສດຖີ ທີ່ຈິງຊື່ເພິ່ນແທ້ບໍ່ແມ່ນທ່ານອະນາຖະ ເພິ່ນຊື່ແທ້ຊື່ເດີມມັນເປັນທ່ານສຸດສະຕະບໍ ຂ້ານ້ອຍ. ສຸດສະຕະ. ເພິ່ນມາໄດ້ສາຍານີ້ຍ້ອນວ່າເພິ່ນຕັ້ງໂຮງທານແຈກ ຄວາມໃຈກວ້າງ ແຈກໃຫ້ຄົນຂໍທານ ຄົນຍາກຄົນຈົນ. ອະນາຖະ ຫຼື ຂໍແປໜ້ອຍໜຶ່ງເນາະ ອະນາຖະມາຈາກອະນາຖາເນາະ ທ່ານເນາະ. ຈະເລີນພອນ. ບິນພິກະແມ່ນກ້ອນຂ້າວບໍ ຂ້ານ້ອຍ. ຈະເລີນພອນ. ແມ່ນແຫຼະ. ມະຫາເສດຖີກໍແມ່ນມະຫາເສດຖີ. ຜູ້ໃຫ້ກ້ອນເຂົ້າແກ່ຄົນທຸກຍາກລຳບາກ. ໂດຍ ຂ້ານ້ອຍ ແມ່ນ ແປເປັນພາສາບ້ານເຮົາທົ່ວໄປນີ້ ຢາກໃຫ້ເອື້ອຍເພິ່ນມີຈິດໃຈແບບນີ້ເນາະ ເອື້ອຍຈະ ທຸກຄົນນັ້ນແຫຼະ ອອກຕົນໂຍມທັງຫຼາຍ ເຮົາບໍ່ວ່າສະເພາະທີ່ວ່າເຈົ້າຂອງຄຳຖາມ ອອກຕົນໂຍມທັງຫຼາຍ ເຮົາເຂົ້າໃຈວ່າເຮົາເຮັດຄວາມດີໄປນີ້ ມັນຂຶ້ນແນ່ນອນ ອອກຕົນໂຍມທັງຫຼາຍ ຢ່າໄປສົງໄສ. ທຳດີໄປ ເຮົາເຊື່ອໂລດ ພະພຸດທະເຈົ້າວ່າເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ມັນ ໂດຍ ຂ້ານ້ອຍ. ເຈດຕະນາຫັງ ພິກຂະເວ ຄືເຈດຕະນາທີ່ວ່າເຈດຕະນາເຮົາບໍລິສຸດແລ້ວ ໂດຍ ເຈດຕະນາເຮົາໃນເບື້ອງຕົ້ນບໍລິສຸດແລ້ວນີ້ ມັນຍ່ອມໄດ້ແນ່ນອນ ອັນນີ້ມັນຍ່ອມຂຶ້ນແນ່ນອນ. ຄັນຄືເວົ້າແລ້ວ ຄືພໍ່ອອກຕີເດດເວົ້າເມື່ອກີ້ ຖ້າປູກໝາກມ່ວງແລ້ວໝາກມ່ວງມັນກາຍເປັນໝາກພ້າວ ບໍ່ຕ້ອງເຊື່ອເລື່ອງກຳ. ຈຶ່ງບໍ່ເຊື່ອເລື່ອງກຳ. ມັນອາດຊິໝາກນ້ອຍໝາກໃຫຍ່ໃນອອກຕົນໂຍມທັງຫຼາຍ ບາງທີມັນອອກໝາກມາ ມັນກໍບໍ່ໄດ້ໃຈ ພໍ່ອອກຕີເດດເວົ້າງ່າຍໆວ່າ ທຳມະຊາດມັນກໍສອນ ໝາກມ່ວງມັນອອກມານີ້ ສົມມຸດວ່າເຮົາເອົາພັນດີໆມາ ເຮົາປູກນີ້ ສົມມຸດປີທຳອິດມັນອາດຊິດັ່ງໃຈ ພໍ່ອອກຕີເດດ ປີທີສອງທີສາມໄປ ເອົ້າ ເປັນແບບນີ້ ໝາກມັນຄືບໍ່ໃຫຍ່ເທົ່າເດີມ ບາງທີກໍໝາກນ້ອຍໝາກໃຫຍ່ປະສົມປະສານແດ່. ຖາມວ່າ ຖ້າເຮົາເຮັດທຸລະກິດ ເຮົາເອົາໄປຂາຍນີ້ ເຮົາຊິເອົາຕົວໃດ? ເຮົາກໍຕ້ອງເລືອກເອົາໝາກທີ່ມັນງາມ ແລ້ວກໍໝາກມັນໃຫຍ່. ໂດຍ. ແມ່ນເຮົາຊິເລືອກເອົາໝາກນ້ອຍ ໝາກນ້ອຍ ໝາກນ້ອຍ ຖາມວ່າມັນບໍລິໂພກໄດ້ບໍ່? ມັນບໍລິໂພກໄດ້ຢູ່ ບໍລິໂພກໄດ້ສະເພາະເຮົາ ມັນກໍບໍ່ໄດ້ຫຼາຍ ແຕ່ວ່າມັນໄດ້ໃຈແດ່ ບໍ່ໄດ້ໃຈແດ່ ທຳມະດາ. ອອກຕົນໂຍມທັງຫຼາຍ ເຮັດຄຸນງາມຄວາມດີຄືກັນ ມັນຍ່ອມສົ່ງຜົນແນ່ນອນ ມັນມີຂັ້ນຕອນຂອງມັນ ພໍ່ອອກຕີເດດ ມັນມີສະເຕັບຂອງມັນ ບໍ່ແມ່ນວ່າມັນຕ້ອງໄດ້ດັ່ງໃຈ ຕ້ອງອີ່ຫຍັງ ຄັນຊັ້ນກະ ເຂົາເຈົ້າເຮັດປະກອບຄອມພິວເຕີ ໂນ້ດບຸກ ແມ່ນຫຍັງ ວ່າແຕ່ມາ ມັນກໍແລ້ວບາດດຽວໂລດ. ຊິ້ນສ່ວນບາງບ່ອນເປັນຫຍັງ ຄັນແຣມກໍມາຈາກເກົາຫຼີ ເປັນລິຂະສິດຂອງເກົາຫຼີ ແບັດເຕີຣີເປັນຂອງໄຊນາບໍ ແມ່ນຫຍັງ ມັນກໍຍັງຫຼາຍບ່ອນມາລວມກັນ ບໍ່ແມ່ນວ່າມັນຕ້ອງເປັນໝ່ອງນີ້ໝ່ອງດຽວ. ເພາະສະນັ້ນນີ້ ໃຫ້ອອກຕົນໂຍມທັງຫຼາຍເຂົ້າໃຈວ່າ ມັນມີຂັ້ນຕອນ ມີສະເຕັບຂອງມັນ. ເຮັດຄວາມດີ ເຮັດຄຸນນີ້ ມັນຂຶ້ນແນ່ນອນ ອອກຕົນໂຍມທັງຫຼາຍ. ແຕ່ວ່າກົງກັນຂ້າມ ຖ້າທີ່ຄົນທີ່ເຮົາເຮັດດີໄປນຳນີ້ ເຂົາເຈົ້າບໍ່ຮູ້ຄຸນ ມັນເປັນເລື່ອງຂອງເຂົາເຈົ້າອີກສ່ວນໜຶ່ງ. ມັນກາຍເປັນສ່ວນຂອງ ມັນເປັນສ່ວນຂອງເຂົາເຈົ້າແລ້ວ ມັນບໍ່ແມ່ນສ່ວນຂອງເຮົາ. ເພາະສະນັ້ນ ເຮົາຢ່າໄປເໝົາລວມກັນວ່າມັນເປັນສ່ວນຂອງເຮົາ ເປັນຫຍັງມັນຄືຄຸນມັນບໍ່ຂຶ້ນ ແມ່ນຫຍັງນະ ມັນກໍເລີຍຖືວ່າ ໂດຍຄັນຍຶດ ຄິດແບບຍຶດຕິດແບບນີ້ ຜູ້ທີ່ທຸກໃຈແມ່ນໂຕເຮົາເອງ. ແນ່ນອນແຫຼະ. ທັງໆທີ່ເຮົາເຮັດດີແຕ່ຕົ້ນລະ. ຄົນ ເຂົາເຈົ້າບອກ ຄົນເຮັດດີນີ້ ພໍ່ອອກຕິເດດທຸກກວ່າຄົນເຮັດບໍ່ດີ. ໂດຍ ຂ້ານ້ອຍ. ຄວາມຈິງອອກຕົນໂຍມທັງຫຼາຍ ສົມມຸດວ່າຄົນທີ່ເຂົາເຈົ້າເຮັດບໍ່ດີນີ້ ໄປດ່າເຂົາເຈົ້າແມ່ນຄົນດຽວ ເຂົາເຈົ້າຄຸກເປັນຈຳ. ໂອ້ ຄົນນີ້ນີ້ເປັນຫຍັງຄື ມຶງເປັນຫຍັງ ເອົາພໍ່ອອກຕິເດດ ສົມມຸດເຮົາດ່າລູກດ່າເຕົ້າເນາະ ມຶງເປັນຫຍັງຄືມຶງບໍ່ຊົ່ວ ມຶງຄືຊົ່ວແທ້ ບັກນີ້ ມຶງຄືມຶງບໍ່ດີແທ້ ເຮົາຊົ່ວ ແລ້ວມັນກໍແລ້ວໄປ ບໍ່ໄດ້ເກັບໄດ້ບັດນີ້. ໂດຍ ຂ້ານ້ອຍ. ພໍເອົາລອງໄປດ່າຄົນດີເບິ່ງແມ້ ໂອ້ ເປັນຈັ່ງຊັ້ນຈັ່ງຊີ້ ໂອ້ ເກີດຄວາມທຸກຢ່າງໜັກ ເປັນຫຍັງຂ້ອຍຄືວ່າເຮັດດີກັບລາວຢູ່ ເປັນຫຍັງຂ້ອຍຄືວ່າເຮັດຖືກຕ້ອງແລ້ວ ເປັນຫຍັງຂ້ອຍຄືພະຍາຍາມທີ່ວ່າຊ່ວຍເຫຼືອລາວທຸກສິ່ງທຸກຢ່າງ ລາວເປັນຫຍັງຄືບໍ່ເວົ້າກັບຂ້ອຍຈັ່ງຊີ້ ທຸກໜັກກວ່າຄົນບໍ່ດີ. ບາງເທື່ອນີ້ໃຫ້ເຮົາລະວັງໄວ້ອອກຕົນໂຍມທັງຫຼາຍວ່າ ໂດຍ ຂ້ານ້ອຍ. ຄວາມທຸກຂອງຄົນດີມັນກໍມີຄືກັນ ບໍ່ແມ່ນບໍ່ມີເດ້ ພໍ່ອອກຕິເດດ ເຮັດຄວາມດີກໍຕ້ອງລະມັດລະວັງຄືກັນອີກ ເພາະວ່າມັນມີ ຖ້າຄົນທີ່ບໍ່ເຂົ້າໃຈໃນຄຸນງາມຄວາມດີ ມັນກໍນຳຄວາມທຸກມາໃຫ້ເຮົາອີກ. ແຕ່ວ່າສຳຄັນທີ່ສຸດກໍໃຫ້ເຮົາໝັ້ນໃຈອອກຕົນໂຍມທັງຫຼາຍວ່າເຮົາເຮັດ ເຮົາສ້າງເຫດດີແລ້ວ ຄວາມດີຍ່ອມໃຫ້ຜົນແນ່ນອນ. ແຕ່ວ່າເຮົາຕ້ອງມີຄວາມລະມັດລະວັງຕົວເອງໃຫ້ຫຼາຍຂຶ້ນ ມີກຳລັງໃຈແຂງແຮງໃຫ້ພໍເທົ່ານັ້ນ. ໂດຍ ແລ້ວເຮົາຊິເຂົ້າໃຈຄືຫຍັງ ເລື່ອງການກິນເຈຄືຫຍັງຄືກັນອອກຕົນໂຍມທັງຫຼາຍ. ບາງເທື່ອລູກຫຼານເຍົາວະຊົນກໍມາລົມກັບອາດຕະມາ ກໍມາຈວມ ອາດຕະມາເອງກໍເຄີຍໄປ ພໍ່ອອກຕິເດດກໍເຄີຍໄປເນາະ ກໍເຄີຍໄປເຫັນຄືກັນ. ບາງເທື່ອມີເດັກນ້ອຍມາຈວມນຳມື້ກ່ອນວ່າ ອາຈານ ອັນ ຂ້ານ້ອຍກຳລັງຊິຂຶ້ນປ້ອງກັນໝົດ ວ່າເດືອນ 8 ນີ້ຊິທຳໃບປະກາດ ແຕ່ວ່າກໍມີຍາດຕິພີ່ນ້ອງເພິ່ນມາຊັກຊວນວ່າ ອັນ ໃຫ້ໄປກິນ ວ່າໄປ ຕ້ອງໄປເດນີ້ ບໍ່ຂຶ້ນປ້ອງກັນກໍຢ່າ ບໍ່ຕ້ອງໄປປ້ອງກັນດອກ ດຽວ ອັນ ເຈົ້າໄປແລ້ວຊິມີອົງນັ້ນອົງນີ້ມາຊ່ອຍເຈົ້າ. ເທບເພິ່ນຈະຊ່ວຍເອງ. ຊິມີເທບມີຫັ້ນນີ້ມາຊ່ວຍ. ອັນນີ້ຄວາມຈິງອອກຕົນໂຍມທັງຫຼາຍ ອາດຕະມາກໍເລີຍວ່າ ແມ່ນຢູ່ ເທບຊິມາຊ່ວຍ ແຕ່ຖ້າເຈົ້າບໍ່ຂຶ້ນປ້ອງກັນ ອາຈານຊິຮູ້ບໍ່ວ່າເທບຄືໃຜ? ເຂົາເຈົ້າຊິໃຫ້ຄະແນນເຈົ້າບໍ່? ເຈົ້າຊິຜ່ານບໍ່? ເຈົ້າຊິຮັບໃບປະກາດບໍ່? ກໍເລີຍລົມກັນຈັ່ງຊີ້ ເວົ້າກັນວ່າ ເພາະສະນັ້ນນີ້ ໃຫ້ເບິ່ງຄວາມຈິງອອກຕົນໂຍມທັງຫຼາຍ ເອົາຄວາມຖືກຕ້ອງ. ເຮົາສັດທາກໍຕ້ອງສັດທາແບບມີ ສັດທາໃຫ້ເປັນ ສັດທາແບບມີປັນຍາ ບໍ່ແມ່ນວ່າບໍ່ໃຫ້ເຊື່ອເລື່ອງຊັ້ນ ການເຊື່ອກໍຕ້ອງມີເຫດມີຜົນກັນ. ໂດຍ ພຸດທະອົງເພິ່ນບອກແລ້ວວ່າ ປາຕິຫານໃນທາງພຸດທະສາສະໜາເວົ້າແລ້ວອີກກໍມີສາມ ອັນທີໜຶ່ງ ອິດທິລິດປາຕິຫານ ອິດທິລິດປາຕິຫານຄືເລື່ອງການເຫາະເຫີນເດີນອາກາດ ເລື່ອງອີ່ຫຍັງກໍຢ່າ ພຸດທະເຈົ້ານີ້ເພິ່ນໃຊ້ເປັນຍາມເປັນເວລາ ມີເຫດມີຜົນ ເປັນຕາໃຊ້ຈຶ່ງໃຊ້. ຖ້າໄປປາບຄົນທີ່ວ່າມີລິດແຮງນີ້ ເພິ່ນກໍຕ້ອງໃຊ້ລິດແມ່ນຫຍັງຫັ້ນນະ. ໂດຍ ຂ້ານ້ອຍ. ພວກທີ່ວ່າ ບາງທີພວກລືສີສີໄພທັງຫຼາຍກໍມີລິດ ໂດຍ ມີຫຍັງກໍຕ້ອງໃຊ້ຕົວນີ້ປາບ. ມີລິດ. ແລ້ວອັນທີສອງກໍຄືອະນຸສາສະນີປາຕິຫານ ການເດົາໃຈ ການທາຍໃຈແມ່ນຫຍັງຕົວນີ້ນີ້ ຖ້າວ່າມີເຫດມີຜົນມັນກໍມີ ແຕ່ຖ້າເດົາສຸ່ມສີ່ສຸ່ມຫ້າ ບໍ່ຈັກເຫດຈັກຜົນກໍອັນຕະລາຍອີກອັນນີ້. ໂດຍ ຂ້ານ້ອຍ. ແລ້ວອັນທີສາມກໍຄື ອັນທີສອງຄືອະເທສະນາປາຕິຫານ ຄືການເດົາໃຈ ພໍ່ຕິເດດໄປເດົາໃຈ. ອັນທີສາມກໍຄືອະນຸສາສະນີປາຕິຫານ ການທີ່ຊີ້ເຫດຊີ້ຜົນໃຫ້ຄົນຮູ້ຈັກດີຮູ້ຈັກຊົ່ວ ຮູ້ຈັກຈັ່ງຊັ້ນຈັ່ງຊີ້. ເລື່ອງໄປຫັ້ນໄປນີ້ ອາດຕະມາບໍ່ວ່າດອກ ຕົນໂຍມທັງຫຼາຍ ຊິໄປເຂົ້າຫັ້ນເຂົ້ານີ້ ໄປເມືອງນັ້ນເມືອງນີ້ ໄປຫຍັງກໍຢ່າ ແຕ່ວ່າໃຫ້ມີເຫດມີຜົນ. ຄັນເຮົາຕ້ອງຊີ້ເຫດຊີ້ຜົນໃຫ້ເຂົາເຈົ້າວ່າມັນເປັນຈັ່ງຊີ້ ແບບນີ້ແບບນີ້. ພຸດທະອົງສອນໃຫ້ເຂົ້າໃຈວ່າ ພຸດທະອົງຂອງເຮົາເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຄັນວ່າການກິນເນື້ອສັດແລ້ວເຮັດໃຫ້ເພິ່ນບໍ່ບັນລຸ ຄັນຊັ້ນມັນກໍບໍ່ມີອໍລະຫັນລະ ພໍ່ຕິເດດ. ອໍລະຫັນທັງຫຼາຍກໍ ເພິ່ນກໍສັນເນື້ອສັດ ຊິເປັນພະສາລີບຸດ ພະໂມກຄັນລາ ຄູບາອາຈານຫຼາຍໆ ຊິເປັນອະສິຕິມະຫາສາວົກ. ອັນນີ້ແຕ່ວ່າໃຫ້ມີເຫດມີຜົນ ແຕ່ເຮົາຢ່າໄປຕິດຢູ່ກັບຈຸດນັ້ນ. ຂ້ານ້ອຍວ່າ ຂ້ານ້ອຍຂໍອະນຸຍາດ ຂ້ານ້ອຍວ່າປະເດັນມັນບໍ່ສຳຄັນດອກ ຈະສັນອັນໃດ ຈະສັນເຈກໍດີຄືກັນ ຈະສັນເນື້ອທີ່ວ່າບໍ່ຢູ່ໃນສາມກໍລະນີທີ່ພະອົງຫ້າມ ຢູ່ໃນສັນ ເພິ່ນອະນຸຍາດໃຫ້ສັນໄດ້ກໍດີຄືກັນ. ເພາະວ່າການສັນຢູ່ໃນອັນພະສູດເພິ່ນກໍບອກ ສັນເພື່ອມີຊີວິດທີ່ຕັ້ງຢູ່ເດ້ ຂ້ານ້ອຍເນາະ. ບໍ່ແມ່ນສັນເພື່ອຫຼິ້ນ ສັນເພື່ອອວດໂອ້ ເອືອດໂອ້ງອີ່ຫຍັງ. ໃນການພິຈາລະນາອາຫານຂອງຄູບາອາຈານທີ່ວ່າບໍ່ແມ່ນ ຄືພໍ່ຕິເດດເວົ້າ ບໍ່ແມ່ນສັນເພື່ອເອ້ ບໍ່ແມ່ນສັນເພື່ອຍ້ອງ ບໍ່ແມ່ນສັນອີ່ຫຍັງ ສັນເພື່ອໃຫ້ດຳລົງຊີວິດຢູ່ ໄດ້ປະຕິບັດທຳ ໄດ້ມີອັດຕະພາບ ໄດ້ມີຊີວິດຢູ່ ເພື່ອຊິສຶກສາຮຽນຮູ້ພະທຳຄຳສັ່ງສອນ ແລ້ວກໍນຳໄປເວົ້າໄປກ່າວໃຫ້ອອກຕົນໂຍມໄດ້ຟັງ. ເພິ່ນກໍບໍ່ໄດ້ໃຫ້ພິກສຸຍຶດຕິດກັບອາຫານ ແລ້ວກໍບໍ່ໃຫ້ຕິດກັບອາຫານ. ບໍ່ໃຫ້ຕິດກັບອາຫານ ບໍ່ໃຫ້ຕິດກັບລາບສັກກາລະ. ສົມມຸດສັນແລ້ວ ພໍ່ຕິເດດນີ້ ສົມມຸດເຮົາກິນແລ້ວເຮົາສັນແລ້ວ ໄປຕິດຢູ່ກັບໂຕນີ້ ໄປຕິດຢູ່ກັບ ໂອ້ ຂ້ອຍບໍລິໂພກໂຕນີ້ ຂ້ອຍໄປຄາໂຕນີ້ ມັນຊິເປັນກຳ ມັນຊິເປັນເວນຈັ່ງຊີ້ ມັນຈະອຸ້ມ ເອົາໄປເອົາມາ ບາງທີມັນກໍເຮັດໃຫ້ມັນຈ່ອງຢູ່ໂຕນີ້. ເພາະສະນັ້ນນີ້ ໄປຂ້າໄປບຽດບຽນເອງ ເພິ່ນກໍປັບເປັນອາບັດປາຈິດຕີ. ໂດຍ ຄືກັນກັບພໍ່ເພິ່ນຖາມເລື່ອງການຢູ່ການສັນ ເລື່ອງວ່າໄປຕາມທາງບໍ່ ໄປຫຍັງ ຄູບາອາຈານສັນເອງບໍ່ໄດ້ປະເຄນນີ້ໄດ້ບໍ່? ແຕ່ວ່າທານອາຫານໂດຍທົ່ວໄປນີ້ ຄັນສົມມຸດອອກຕົນຍາດໂຍມເຮັດແລ້ວນີ້ ເພິ່ນໄປຊື້ ເພິ່ນໄປຫຍັງ ຫຼືວ່າມີອອກຕົນໂຍມຖວາຍນີ້ ກໍສັນໄດ້ ພໍ່ຕິເດດ. ຄືກັນກັບໝາກໄມ້ນີ້ ສົມມຸດໄປເຫັນໝາກໄມ້ໃນປ່າ ຫຼືວ່າຄັນບໍ່ມີອອກຕົນຍາດໂຍມໄປນຳນີ້ ຄັນບໍ່ໄດ້ແກະກໍ ແຕ່ວ່າເພິ່ນອະນຸຍາດ ແຕ່ພາຍຫຼັງມາເພິ່ນກໍຍົກເລີກເປັນບາງສ່ວນ. ຫຼືວ່າຖ້າອອກຕົນຍາດໂຍມໄປຖວາຍໝາກໄມ້ຢູ່ວັດນີ້ ກໍຕ້ອງແກະກ່ອນ ອອກຕົນໂຍມທັງຫຼາຍ ແກະຈັກໝາກໜຶ່ງ. ໂດຍ ເພິ່ນເອີ້ນວ່າແກະຈັກໝາກໜຶ່ງ ເປັນກັບປິຍະ ຄືເປັນສັນຍະລັກໃຫ້ຄູບາອາຈານວ່າສາມາດສັນໄດ້ເດີ. ໂດຍ ແຕ່ວ່າສ່ວນຫຼາຍບ້ານເຮົານີ້ ເອົາໄປຖວາຍຄູບາອາຈານກໍບໍ່ໄດ້ແກະດອກ ເພາະວ່າທຳມະຊາດເຮົາບໍ່ເຂົ້າໃຈ ບາງທີຄູບາອາຈານກໍບໍ່ໄດ້ບອກລາຍລະອຽດເລື່ອງການເກັບອາຫານກັນ. ໂດຍ ເກັບອາຫານ ສົມມຸດເກັບຢາ ເພິ່ນກໍບອກອາດຊິເປັນ 7 ຄືນ ສົມມຸດຫຼັງ 7 ຄືນໄປແລ້ວ ກໍຕ້ອງໃຫ້ອອກຕົນໂຍມມາປະເຄນໃໝ່ບໍ່? ຄືການເກັບອາຫານນີ້ ແຕ່ກ່ອນພຸດທະເຈົ້າເພິ່ນກໍອະນຸຍາດໃຫ້ເກັບບາງທີສູງສຸດຄືນດຽວ ພໍໄລຍະຫຼັງມານີ້ ບາງທີມັນກະ ໂລກມັນວິວັດພັດທະນາການບໍ່ຕິເດດ ແຕ່ວ່າຄັນຊິເກັບໄວ້ຄືນ ເປັນຄືນສອງຄືນ ແມ່ນຫຍັງກໍຕ້ອງໃຫ້ມີໄອ້ຈົວໄອ້ເນນໄປປະເຄນ. ໂດຍ ອັນນີ້ອອກຕົນຍາດໂຍມກໍເຂົ້າໃຈໄວ້ ແຕ່ວ່າເວົ້າເລື່ອງວິໄນມັນກໍລະອຽດ. ໂດຍ ແຕ່ວ່າສຳຄັນທີ່ສຸດ ອອກຕົນໂຍມທັງຫຼາຍ ຄັນຢາກເຂົ້າໃຈກໍໄປສຶກສາຮຽນຮູ້ຂອງຫຼັກການທີ່ວ່າ ສຳລັບຄູບາອາຈານ ຄືຍັງເປັນອະລິຍະວິໄນບໍ່ ຄູບາອາຈານກໍໄປສຶກສາເລື່ອງອະລິຍະວິໄນ ອອກຕົນໂຍມກໍໄປສຶກສາໃນຫຼັກການຂອງຄູບາອາຈານ ເລື່ອງທີ່ເປັນເພສັດບໍ່ ເລື່ອງການອາຫານໃນປະຕິສັງຂະໂຍຫັ້ນແຫຼະ ໄປສຶກສາເບິ່ງແລ້ວຊິຮູ້ວ່າຊິຄວນເຮັດຈັ່ງໃດ ອອກຕົນໂຍມ. ເອົາ ຂໍອະນຸຍາດອີກໜ້ອຍດຽວ ກັບການສັນເຈ ຫຼາຍຄົນເພິ່ນເຂົ້າໃຈບຳເພັນພຽນ ຂ້ານ້ອຍວ່າບໍ່ແມ່ນການບຳເພັນພຽນ ກໍເປັນສັນອາຫານ ກໍເປັນການກິນອາຫານຢ່າງໜຶ່ງເດີ ຂ້ານ້ອຍ. ເພາະວ່າການບຳເພັນພຽນແທ້ໆ ແມ່ນຢູ່ໃນອິນຊີພາວະນາເນາະ ຂ້ານ້ອຍເນາະ. ແນ່ນອນ ອິນຊີພາວະນາເພື່ອເສີມອິນຊີບາລະມີຂອງ ອິນຊີພາວະນາ ກໍຄືການບຳເພັນພຽນຂອງເຮົາ ກໍຄືການລະງັບທີ່ວ່າອາຍະຕະນະພາຍໃນພາຍນອກ ພໍ່ຕິເດດ. ອາຍະຕະນະພາຍໃນຄືຫຍັງ? ຫູ ຕາ ໜັງ ລີ້ນ ກາຍ ໃຈ ໂຕນີ້ໃຊ້ສະຕິເຂົ້າໄປກຳກັບ. ໂດຍ ອາຍະຕະນະພາຍນອກຄືຫຍັງ? ຮູ້ຈັກເດີ ຮູບ ສຽງ ກິ່ນ ລົດ ໂຜດຖະພະ ທຳມາລົມ ທີ່ມັນກະທົບເຮົາ ໃຫ້ເຮົາມີຄວາມລະມັດລະວັງ ໃຫ້ເຮົາເຂົ້າໃຈວ່າທຸກສິ່ງທຸກຢ່າງມັນເປັນຂອງບໍ່ທ່ຽງແທ້ແນ່ນອນ ມັນເປັນພຽງຂອງທຽມເທົ່ານັ້ນ. ເລື່ອງການບໍລິໂພກຄືຫຍັງ? ບາງທີກະ ບາງເທື່ອອອກຕົນຍາດໂຍມ ອາຈານ ກິນເຈນີ້ ເຮົາຈຳເປັນຕ້ອງເຮັດຮູບຫັ້ນຮູບນີ້ບໍ່? ບາງທີກໍເຮັດຮູບສັນຍະລັກ ຮູບເປັດ ຮູບໄກ່ ຂາເປັດຂາໄກ່ ແມ່ນຫຍັງ. ບາງທີມັນກໍເວົ້າຄວາມຈິງອອກຕົນໂຍມທັງຫຼາຍ ບາງເທື່ອມັນກໍເປັນການທີ່ວ່າຍົວະໃຈກັນແບບພຽງແຕ່ວ່າເຮັດຄືຊື່ ບາງເທື່ອເບິ່ງແລ້ວກໍຄືສົມມຸດ ບາງເທື່ອ ແຕ່ທີ່ຈິງແລ້ວຄັນຊິກິນໄປໄດ້ ກິນກໍຄື ກິນກໍຍັງຄື. ອັນນີ້ເຮົາບໍ່ວ່າອອກຕົນໂຍມທັງຫຼາຍ ຄະແນນຕັ້ງໃຈແລ້ວກໍໃຫ້ເປັນກິນເຈແທ້ ຢ່າບຽດບຽນກັນ. ບາງເທື່ອນີ້ແຮງທີ່ສຸດ ພໍ່ຕິເດດ ໄປບາງເທື່ອເຄີຍເຂົ້າວັດເຂົ້າວາ ເຄີຍປະຕິບັດຫຼັກທຳຄຳສັ່ງສອນ ຄົນບາງຄົນນີ້ໄປແລ້ວ ບາງທີກັບມາ ທັງໆທີ່ບໍ່ໄດ້ເຄີຍເຂົ້າວັດເຂົ້າວາ ເຄີຍຄ້ຳພາບ່າແບກຄູບາອາຈານ ບາງເທື່ອກັບມາແລ້ວກັບມາ ບາງເທື່ອກັບມາດູຖູກອາຈານວ່າ ຄູບາອາຈານ ໝິ່ນຄູບາອາຈານວ່າ ເປັນຫຍັງຄູບາອາຈານຕ້ອງສັນຈັ່ງຊັ້ນຈັ່ງຊີ້ ບໍ່ໄປຄ້ຳດອກວັດ ເປັນຫຍັງ. ບາງເທື່ອເຄີຍໄຫວ້ພະໄຫວ້ເຈົ້າຢູ່ເຮືອນ ກໍປ່ຽນວິທີການໄຫວ້ແບບໃໝ່. ບາງທີກໍຄິດວ່າເຈົ້າຂອງແນ່ກວ່າ ໄປກິນເຈມາແລ້ວກໍດີ ບາງເທື່ອມັນກໍເລີຍເຮັດໃຫ້ເຮົາລວນເລ ທັງໆທີ່ເຮົາບໍ່ໄດ້ສຶກສາຄຳສອນທີ່ແທ້ຈິງ ບາງເທື່ອເຮົາບໍ່ໄດ້ໄປຖາມຈາກຄູບາອາຈານ. ໂຕນີ້ ອັນນີ້ ອັນນີ້ນີ້ ເພິ່ນບໍ່ໄດ້ສຶກສາພະທຳຂອງພະສາສະໜາ. ຈະເລີນພອນອອກຕົນໂຍມທັງຫຼາຍ ອາດຕະມາວ່າຢາກໃຫ້ອອກຕົນໂຍມທັງຫຼາຍມີຫຼັກໝັ້ນຂອງຄວາມເປັນຕົວຂອງຕົວເອງ ຊິໄປກິນກໍບໍ່ວ່າດອກ. ອາຈານທິສຸກໍເຄີຍໄປກັນບໍ່ ທີ່ໄປ 3 ມື້ ໄປກິນໄປເບິ່ງຄືກັນ ກໍມີຂໍ້ດີບໍ່ ມັນກໍມີທັງຂໍ້ດີ ມີປະສົມປະສານກັນ. ພໍ່ຕິເດດກໍເຄີຍໄປເນາະ ຂ້ານ້ອຍເຄີຍໄປ ກໍເຄີຍໄປຄືກັນ ແຕ່ວ່າໃຫ້ຢ່າລືມຫຼັກການເຈົ້າຂອງ ໄປທາງໃດກໍຢ່າລືມທີ່ວ່າພໍ່ເຮົາສອນອີ່ຫຍັງ. ກັບມາແລ້ວຢ່າຄິດວ່າພໍ່ເຮົາບໍ່ດີ ກັບມາເຮືອນແລ້ວອີ່ພໍ່ອີ່ແມ່ ໂອ້ຍ ບໍ່ດີຈັ່ງຊັ້ນຈັ່ງຊັ້ນຈັ່ງຊີ້. ອອກຕົນໂຍມບາງຄົນກໍເຄີຍເວົ້າເດ້ ອາຈານທິສຸກ ໂອ້ຍ ອາຈານທິສຸກນະບໍ່ໄປ ເປັນຄົນມີກຳຈັ່ງຊັ້ນຈັ່ງຊີ້ ອາຈານນີ້ກຳໜັກເດ້. ເອົ້າ ຢ່າລະວະ ມີຜູ້ຕັດສິນໃຫ້ເລີຍເນາະ ມີຜູ້ຕັດສິນໃຫ້ ກໍເລີຍວ່າ ກໍບໍ່ຕິລະ ພຸດທະເຈົ້າເພິ່ນສອນເລື່ອງກຳ ອອກຕົນໂຍມທັງຫຼາຍວ່າ ພຸດທະສາສະໜາຄືເຊື່ອເລື່ອງການກະທຳ ວ່າເຮັດຈັ່ງໃດມັນກໍໄດ້ຈັ່ງຊັ້ນ. ໂດຍ ປູກໝາກພິກກໍຍ້ອນໄດ້ໝາກພິກ ປູກໝາກຖົ່ວກໍຍ້ອນໄດ້ໝາກຖົ່ວ. ອອກຕົນໂຍມທັງຫຼາຍ ຄັນໝາກພິກກາຍເປັນໝາກຖົ່ວແລ້ວ ບໍ່ຕ້ອງມາຫາອາດຕະມາ. ໂດຍ ກໍການບຳເພັນພຽນຂອງພຸດທະອົງນີ້ແມ່ນຈະຕ້ອງມີສັດທາ ວິລິຍະ ສະຕິ ສະມາທິ ຕົວນີ້ແຫຼະສຳຄັນ ຕົວນີ້ແຫຼະ ຕ້ອງມາພ້ອມ ບາລະມີຈຶ່ງມີອັນນັ້ນ. ເລື່ອງອາຫານນັ້ນເພິ່ນບໍ່ໃຫ້ຍຶດຕິດດອກ ຂ້ານ້ອຍ ກິນເພື່ອຄວາມຕັ້ງຢູ່ເນາະ. ຄັນເຮົາໄປແລ້ວເຮົາບໍລິຈາກ ໃຈເຮົາຍັງຄັບແຄບຢູ່ ມັນກໍບໍ່ມີຫຍັງ ພໍ່ຕິເດດ ເວົ້າຄວາມຈິງວ່າປະໂຫຍດມັນບໍ່ໄດ້ ອອກຕົນໂຍມທັງຫຼາຍໃຫ້ ກິນເຈໄດ້ໄປ ກັບມາອອກມາກິນເຫຼົ້າເມົາຢາ ໂກ ໂກງຜູ້ນີ້ ໂກງຜູ້ນັ້ນ ມັນກໍບໍ່ແມ່ນ. ບາງທີກໍຊວນຜູ້ອື່ນໄປ ແຕ່ວ່າບໍ່ຊວນໄປດ້ວຍຄວາມຖືກຕ້ອງ ບາງທີເຂົາເຈົ້າບໍ່ໄປ ບັດຮ້າຍບັດດ່າເຂົາເຈົ້າ ຄືບັງຄັບມາຫຍັງນີ້ ມັນກໍ ມັນບໍ່ເປັນຜົນດອກ ຕົນໂຍມທັງຫຼາຍ ບາງທີມັນເຮັດໃຫ້ເກີດຄວາມລົບ ມັນເຮັດໃຫ້ເກີດຜົນລົບທາງໃຈ ອັນນີ້ຝາກໄວ້. ໂດຍ ຂ້ານ້ອຍ ມັນກໍມີຂໍ້ດີຂໍ້ເສຍ ພໍທີ່ໄດ້ມີທັງຈຸດດີຈຸດເສຍທຸກຢ່າງຫັ້ນແຫຼະ. ຄ່ອນຂ້າງລະອຽດເນາະ. ແຕ່ວ່າທຳຂອງພະສາສະດານີ້ຢືນຢັນເລີຍ ອອກຕົນໂຍມທັງຫຼາຍ ຢືນຢັນ 100% ວ່າຖ້າເຮົາສຶກສາຖືກຕ້ອງ ເຮົາເດີນຕາມເພິ່ນແລ້ວນີ້ ບໍ່ມີຄຳວ່າເສຍ. ໂດຍ ຂ້ານ້ອຍ ມີແຕ່ມາດຕະຖານຢ່າງດຽວ ຈະເລີນຢ່າງແນ່ນອນ ຈະເລີນຢ່າງແນ່ນອນ. ຂ້ານ້ອຍກໍວ່າ ໂດຍ ຂ້ານ້ອຍໄປຂໍ້ຕໍ່ໄປເລີຍບໍ່ ຂ້ານ້ອຍ? ຈະເລີນພອນ. ນີ້ຈາກພໍ່ອອກເພິ່ນວ່າເຮືອນຢູ່ໃກ້ກັນ ແຕ່ວ່າບໍ່ຖືກກັນເລີຍ ຂ້ານ້ອຍ ຜິດກັນເລີຍລະ ຜິດກັນ ເຮືອນຕິດກັນ. ບໍ່ວ່າແຕ່ພໍ່ອອກແຫຼະ ອາດຕະມານີ້ເກີດມາແຕ່ນ້ອຍຈົນໃຫຍ່ຄູ່ມື້ນີ້ ອ້າຍນ້ອງພໍ່ແມ່ກໍຍັງເຫັນຢູ່ ບໍ່ຕິເດດ. ໂດຍ ຂ້ານ້ອຍ ເຮືອນຢູ່ໃກ້ກັນເນາະ ພໍ່ເຖົ້າມີລູກສາມສີ່ຫ້າຄົນ ໂດຍ ສາມສີ່ຫ້າຄົນ ລາວກໍບໍ່ໃຫ້ຢູ່ໄກກັນດອກ ໃຫ້ຢູ່ໃກ້ໆກັນນະ ແບ່ງໃຫ້ຜູ້ລະລັອກ ຜູ້ລະລັອກ ຜູ້ລະລັອກ. ສົມມຸດວ່າລູກສາວຫຼ້າບໍ່ຢູ່ເຮືອນກົກ ຫຼືຜູ້ໃດ ຫຼືວ່າລູກສາວກົກຊິຢູ່ເຮືອນກົກເຮືອນເຄົ້າໄປຫຍັງ ແຕ່ລະປີນັ້ນຢູ່ໃກ້ກັນນັ້ນ ແຕ່ລະປີກໍໄດ້ຍິນແມ່ລາວເວົ້າຕະຫຼອດດອກ ລາວກໍເວົ້າ ໂອ້ ອັນລຸງນີ້ແຕ່ກ່ອນຮົ້ວຄືຢູ່ພຸ້ນ ຕອນນີ້ຫຍັບເຂົ້າມາຈຳຊານແລ້ວ ລາວເວົ້າ. ໂດຍ ກໍຢ່າເພິ່ນ ກໍຢ່າເພິ່ນ ແມ່ລາວກໍມັກເວົ້າຢູ່ຕະຫຼອດ ເອົາ ອັນ ກໍຢ່າລະ ກໍມັກລົມກັບເພິ່ນ ໂອ້ຍ ເອົາເລື່ອງດິນດອນຕອນຫຍ້າມັນເອົາໄປນຳບໍ່ໄດ້ດອກ. ໂດຍ ໄປແລ້ວຊິໄປແບກມັນຫຍັງກໍໄດ້ກໍດອກ ໄປແລ້ວຈຶ່ງໄປແບກ ແບກຢູ່ໂລກກໍຍັງບໍ່ພໍຊິ ດິນຈະແມ່ນຂອງໃຜ ຂ້ານ້ອຍ ໂຕເຮົາຍັງບໍ່ແມ່ນຂອງເຮົາ ອັນນີ້ພະພຸດທະເຈົ້າວ່າເດ້ ຂ້ານ້ອຍ. ພະພຸດທະເຈົ້າເພິ່ນວ່າ ໂຕເຮົາຍັງບໍ່ແມ່ນຂອງເຮົາ ດິນ ຖ້າແມ່ນຂອງເຮົາເປັນຫຍັງ ຄົນບໍ່ຮອດ 100 ປີຕ້ອງຕາຍໄປເນາະ ຂ້ານ້ອຍເນາະ. ດິນທີ່ເຮົາຄວນນະ ດິນກໍເປັນພຽງແຕ່ດິນ ພຸດທະເຈົ້າເພິ່ນບອກ ດິນ ທຳມະຊາດທີ່ເຮົາຄວນຮັກສາ ເພື່ອນຳໃຊ້ປະໂຫຍດໃຫ້ຫຼາຍທີ່ສຸດ ກໍຄືທາດສີ່ໂຕເຮົາ ພໍ່ອອກຕິເດດ ດິນ ນ້ຳ ລົມ ໄຟ. ດິນໃນໂຕເຮົານີ້ມີປະໂຫຍດກວ່າດິນທີ່ວ່າພາຍນອກ. ດິນພາຍນອກຄືຫຍັງ? ດິນພາຍນອກທີ່ເຮົາ ທີ່ວ່າບາງທີເຮົາກໍຍາດແຍ່ງກັນ ອ້າຍນ້ອງທີ່ວ່າຜິດຖຽງກັນຍ້ອນດິນດອນຕອນຫຍ້າ ອີ່ພໍ່ໃຫ້ກູໜ້ອຍ ອີ່ແມ່ໃຫ້ມຶງຫຼາຍ ຂາຍໄດ້ຕົວລາຄາຕົວນັ້ນ ຂາຍໄດ້ລາຄາຕົວນີ້. ບາງທີເຮືອນອີ່ແມ່ຢູ່ກໍມາຂາຍຖິ້ມກໍມີ ດິນອີ່ແມ່ຢູ່ ຂາຍດິນແລ້ວແມ່ໄປຢູ່ນຳໃຜບັດນີ້? ພໍຂາຍແລ້ວໄປຢູ່ນຳລູກຜູ້ນີ້ ຢູ່ຄາວດຽວຈັກໜ້ອຍກໍຍອກໆແຍກໆຢູ່ນຳ ເອົາໄປເອົາມາ ພໍ່ອອກຕິເດດ ຄືເຮົາເຫັນຂ່າວ ເຫັນຂ່າວພໍ່ແມ່ບໍ່ມີໝ່ອງຢູ່ກໍມີ ກາຍເປັນຄົນອະນາຖາກໍມີ ບໍ່ມີທີ່ພັກພາອາໄສ ບາງທີກໍຈະຕ້ອງໄປຢູ່ບ້ານເຮືອນພັກຜູ້ເຖົ້າກໍມີ. ໂດຍ ບາງເທື່ອມັນກໍເກີດບັນຫາຕົວນີ້ເກີດຂຶ້ນມາຍ້ອນຫຍັງ ອອກຕົນໂຍມທັງຫຼາຍ? ຍ້ອນເຮົາຢູ່ຮ່ວມກັນແລ້ວເຮົາບໍ່ມີຄວາມເອື້ອເຟື້ອເຜື່ອແຜ່ຕໍ່ກັນ. ໂດຍ ເຄີຍມີເລື່ອງແຕ່ກ່ອນນີ້ ເລື່ອງຢ່າງກຸງໂກລິກະນີ້ກັບກຸງກະບິນລະພັດ ເລື່ອງທັງສອງຕະກູນນີ້ຍາດນ້ຳກັນ ພໍ່ອອກຕິເດດ. ໂດຍ ໃນລະດູການທີ່ວ່າຍາມເຮັດນາເນາະ ຜະເອີນຍາມນັ້ນມັນເປັນຍາມແລ້ງ ນ້ຳມັນກໍບໍ່ຫຼາຍ. ສົມມຸດຊິເອົາທັງຂຶ້ນທັງທີ່ວ່າທັງໂກລິກະນີ້ ທັງໂກລິຍະ ກະທັງກະບິນລະພັດນີ້ກໍບໍ່ໄດ້. ຄັນຊິເອົາຂຶ້ນທັງກະບິນລະພັດ ທັງອັນພວກທີ່ວ່າໂກລິຍະນີ້ກໍບໍ່ໄດ້ຄືກັນ. ໂດຍ ຂ້ານ້ອຍ ກໍເລີຍພວກທີ່ວ່າທັງໂກລິຍະນີ້ກໍເລີຍບອກວ່າ ເອົ້າ ຄັນຊັ້ນນີ້ຂ້ອຍຂໍຊະປີນີ້ ຊຸມເຈົ້າບໍ່ຕ້ອງເອົາ. ກະບິນລະພັດກໍບໍ່ຍອມຄືກັນເດ້ບັດນີ້. ກະບິນລະພັດວ່າ ຄັນຊັ້ນຂ້ອຍກໍເອົາຄືກັນ ຊຸມເຈົ້າບໍ່ຕ້ອງເອົາ. ເອົາໄປເອົາມານີ້ ພວກຊາວໄຮ່ຊາວນາກຳມະກອນນີ້ ຊາວກະສິກອນນີ້ຜິດຖຽງກັນ. ໂດຍ ເລື່ອງຜິດຖຽງກັນນີ້ຢ່າງດຽວຍັງບໍ່ພໍບັດນີ້ ຝ່າຍກະບິນລະພັດກໍບອກວ່າ ເອົ້າ ຄັນເປັນຈັ່ງຊີ້ນີ້ ເອົາລູກຫຼານສູຄືນໄປຊະ ເວົ້າພາສາຫຍາບອອກຕົນໂຍມທັງຫຼາຍ ເອົາລູກຫຼານຊຸມເຈົ້າຄືນໄປຊະ. ໄອ້ພວກທີ່ວ່າສັງວາດ ໄອ້ພວກທີ່ວ່າເສບສົມກັບນ້ອງສາວຂອງເຈົ້າຂອງ ແບບໝິ່ນປະໝາດກັນ ພໍ່ອອກຕິເດດ. ໂດຍ ຄັນວ່າຈັ່ງຊີ້ແຮງເຕີບເດ້ ກໍໝິ່ນປະໝາດກັນ. ແລ້ວທັງພວກໂກລິຍະນີ້ກໍບອກ ເອົາກັບຄືນໄປຊະ ພວກທີ່ວ່າຢູ່ໃນໂກນໄມ້ຢູ່ຫຍັງ ກໍປຽບເໝືອນໜູເໝືອນສັດໄປຫຍັງ. ໂດຍ ຜິດກັນ ເລື່ອງນີ້ກໍເລີຍຂຶ້ນໄປພວກເຖິງພວກເສນາອາມາດ ຂຶ້ນໄປເຖິງພະລາຊາ. ພະລາຊານີ້ກໍຕັດສິນບໍ່ໄດ້ ກໍບອກ ໂອ້ ຄັນໝິ່ນປະໝາດກັນຈັ່ງຊີ້ນີ້ ຕ້ອງເຖິງຂັ້ນວ່າຂ້າຟັນລັນແທງກັນ ຕ້ອງເຖິງຂັ້ນວ່າທີ່ວ່າຕ້ອງເຮັດເສິກກັນ. ພໍຈັ່ງຊີ້ນີ້ ທັງສອງຕະກູນນີ້ ພໍຕື່ນມາຕອນເຊົ້ານີ້ກໍຍົກກຳລັງຊິໄປຂ້າຟັນລັນແທງກັນ ພໍ່ອອກຕິເດດ ຊິຕັດສິນບັນຫາກັນດ້ວຍກຳລັງ ດ້ວຍການໃຊ້ສົງຄາມ ຄວາມຮຸນແຮງ ສ້າງສົງຄາມ ໃຊ້ຄວາມຮຸນແຮງ. ພະພຸດທະອົງນີ້ ພໍຕື່ນມາຕອນເຊົ້ານີ້ກໍໃຊ້ທີ່ວ່າຂ່າຍ ໃຊ້ພະຍານຂອງພຸດທະອົງວ່າ ເອີ ມື້ນີ້ເຮົາຊິໄປບິນທະບາດທາງໃດ? ໂດຍ ຂ້ານ້ອຍ ກໍເລີຍທີ່ວ່າໃຊ້ຂ່າຍໃຊ້ພະຍານເບິ່ງໄປເບິ່ງໄປ ເຫັນທັງສອງນີ້ກຳລັງທີ່ວ່າຍົກທັບໄປ ຊິມີບັນຫາກັນ. ພະພຸດທະເຈົ້າພິນິດພິຈາລະນາວ່າ ເອ ເຮົາຊິໄປສອນພວກນີ້ຈັ່ງໃດ ເພື່ອຊິບໍ່ໃຫ້ເກີດສົງຄາມ? ກໍຄິດໄປຄິດໄປວ່າ ເອີ ມັນຊິສອນໄດ້ຢູ່ບໍ່? ຄິດຕໍ່ໄປວ່າສອນໄດ້. ເອີ ແລ້ວຊິເອົາຊາວົກເລື່ອງໃດໄປສອນ? ກະລຳດັບນັ້ນ ພະພຸດທະເຈົ້າກໍໄດ້ ທີ່ວ່າ ກໍໄດ້ໄປບິນທະບາດ ພໍທີ່ບິນທະບາດແລ້ວກໍໄດ້ຂຶ້ນໄປເທິງອາກາດ ໝຸນໂຕຂຶ້ນໄປເທິງອາກາດ ກໍເປັ່ງລັດສະໝີອອກມາ 6,000 ເພິ່ນເອີ້ນວ່າ ເປັ່ງລັດສະໝີເປັນຫຼາຍໆສີ ເປັນເຈັດສີຫຍັງ ໃຫ້ພວກອັນກະສັດນີ້ທັງເຫັນ. ພວກກະສັດທັງສອງເມືອງນີ້ ດ້ວຍຄວາມເຄົາລົບໃນພະບໍລົມສາສະດາ ເອ ພະພຸດທະເຈົ້ານີ້ເພິ່ນເຫັນເຮົາຜິດຖຽງກັນຈັ່ງຊີ້ ເພິ່ນຈັ່ງສະເດັດມາທີ່ນີ້ ເຮົາບໍ່ສົມຄວນຊິໄປບຽດບຽນກັນຕໍ່ໜ້າພະພຸດທະເຈົ້າໃຫ້ເພິ່ນເຫັນ. ພວກກະບິນລະພັດກໍຄິດຈັ່ງຊີ້ວ່າ ເຮົາຊິຍອມໃຫ້ພວກນັ້ນຂ້າຊະ. ພວກໂກລິຍະຄືກັນ ເອ ພະພຸດທະເຈົ້າສະເດັດມາຂະໜາດນີ້ນີ້ ເຮົາບໍ່ສົມຄວນຊິໄປບຽດບຽນກັນ ເຮົາຊິໃຫ້ທາງນັ້ນ ທາງນັ້ນຊິເຮັດຈັ່ງໃດກໍເຮັດ ຊິຂ້າຟັນລັນແທງຈັ່ງໃດກໍຢ່າ. ທັງສອງເມືອງຕ່າງຄິດຈັ່ງຊີ້ ຄິດຈັ່ງຊີ້ກໍເລີຍວ່າ ເອົ້າ ຄັນຊັ້ນກໍພາກັນປົງຊະ ປົງມີດ ປົງດາບ ປົງເຄື່ອງມືແມ່ນຫຍັງລົງ ແລ້ວກໍເຂົ້າໄປຂ້າພະບໍລົມສາສະດາ ຈັດບ່ອນນັ່ງໃຫ້ພະເທວະ ພະບໍລົມສາສະດານີ້ກໍຕັດນິທານເທດສະໜາເລື່ອງພັນທະນະຊາດົກ ຄວາມວ່າ ເບິ່ງກ່ອນມະຫາລາດທັງຫຼາຍ ຂຶ້ນຊື່ວ່າການທີ່ວ່າການຫາຍໃຈສະດວກ ຫາຍໃຈສະດວກສະບາຍ ຫາຍໃຈຕະຫຼອດປອດໂປ່ງ ນັ້ນກໍຄືການບໍ່ຜິດຖຽງທະເລາະວິວາດກັນ ຄືບໍ່ຜິດບໍ່ຖຽງກັນ. ແລ້ວເພິ່ນກໍຍົກຕົວຢ່າງໃຫ້ເຫັນວ່າ ມີລຸກຂະເທວະດາຕົວໜຶ່ງອາຄາດກັບໝີ ພໍຜິດຖຽງກັບໝີ ແລ້ວກໍຜິດກັບໝີນັ້ນໄປຕະຫຼອດຊົ່ວກັບຊົ່ວກັນ ໝາຍເຖິງວ່າບໍ່ສະເພາະລອບນີ້ ຊົ່ວກັບຊົ່ວກັນນີ້ ຄຳວ່າກັບໜຶ່ງນີ້ກໍ 100 ປີ ເທວະດາເອົາຜ້າລະອຽດມາປັດພູເທື່ອໜຶ່ງ ພໍ່ສີເດດ. ຄຳວ່າກັນໄປອີກ ແຮງນານໄປກວ່າຫັ້ນອີກ ອອກຕົນໂຍມທັງຫຼາຍ. ນີ້ເພິ່ນຍົກຕົວຢ່າງຫຼາຍນິທານ ຫຼາຍນິທານທີ່ມາປະກອບ ເພື່ອຊິໃຫ້ພວກກະສັດເຫຼົ່ານັ້ນນີ້ໄດ້ລະມັດລະວັງ ແລະກໍອ່ອນຈິດອ່ອນໃຈ. ພໍພຸດທະອົງເທດສະໜາໄປແລ້ວ ກໍເລີຍເຮັດໃຫ້ພວກກະສັດນີ້ເຂົ້າໃຈ ແລ້ວກໍຍົກເລີກ ຫັນກັບມາມີຄວາມສາມັກຄີກັນຄືເກົ່າ. ອັນນີ້ນີ້ ອອກຕົນໂຍມທັງຫຼາຍ ອາດຕະມາຢາກເສີມອີກຢ່າງໜຶ່ງວ່າ ຫຼັກທຳຂອງກັນລະຍານະມິດນີ້ກໍຄື ໃຫ້ເຮົາມີຄວາມລະມັດລະວັງ. ພະພຸດທະເຈົ້ານີ້ເພິ່ນວ່າກັນລະຍານະມິດ ຄຳວ່າກັນລະຍານະມິດນີ້ເປັນຄູ່ຄິດທີ່ດີ ພໍ່ສີເດດ ເປັນຄູ່ປຶກສາຫາລືທີ່ວ່າເຮົາເປັນເພື່ອນຮ່ວມບ້ານຮ່ວມເມືອງ. ເຄີຍລົມກັບແມ່ດວງເດືອນ ຄືເຮົາໄປມື້ກ່ອນ ພໍ່ສີເດດ ພໍ່ສີເດດກໍໄປເນາະ ໄປລົມກັບແມ່ດວງເດືອນ ເວົ້າວ່າ ບາງເທື່ອຄືຢູ່ຕ່າງປະເທດນີ້ ຄິດວ່າເຂົາເຈົ້າອິດສະຫຼະ ເຂົາເຈົ້າຟຣີ ບໍ່ແມ່ນ. ມັນບໍ່ມີໝ່ອງໃດທີ່ວ່າອິດສະຫຼະສ່ຳບ້ານເຮົາ. ໄປຕ່າງປະເທດນີ້ ສົມມຸດວ່າເປັນໝູ່ກັນ ພໍ່ສີເດດ ເປັນໝູ່ບ້ານໝູ່ເຮືອນນີ້ ເຮົາເຮັດກິນເຮັດຢູ່ ເຮົາເປັນຄົນລາວເນາະ ນິໄສເຄີຍແບ່ງປັນ ເອົາໄປຍື່ນໃຫ້ຝຣັ່ງ ຝຣັ່ງມັນຟ້ອງ ບອກວ່າເຈົ້າຊິຂ້າຂ້ອຍບໍ່ ເຈົ້າເອົາຜິດເອົາຫຍັງໃສ່ ເຈົ້າຜ່ານການກວດການອີ່ຫຍັງແດ່. ສະຫຼຸບແລ້ວມັນບໍ່ມີໝ່ອງໃດຄືບ້ານເຮົາ. ແຕ່ວ່າບ້ານເຮົາຄູ່ມື້ນີ້ກົງກັນຂ້າມ ຊິເປັນຄືຕາເວັນຕົກ ພໍ່ສີເດດ ບໍ່ມີຄວາມເອື້ອອາທອນ ບ້ານໃກ້ກັນ ແຕ່ວ່າຜິດຖຽງກັນ ເຈົ້າໜ້ອຍຂ້ອຍຫຼາຍ ຫຍັບກັນ. ອັນນີ້ນີ້ກໍເລີຍເຮັດໃຫ້ມີບັນຫາ ອອກຕົນໂຍມທັງຫຼາຍ. ຟັງຂ່າວຈຶ່ງວ່າບາງເທື່ອນອນຕາຍໄປເຈັດແປດມື້ກໍບໍ່ມີໃຜຮູ້ນຳ. ອັນນັ້ນແຫຼະ ອັນນັ້ນແຫຼະ ຍ້ອນວ່າບໍ່ມີຄວາມ ຍ້ອນວ່າບໍ່ມີຄວາມທີ່ວ່າບໍ່ຄືແຕ່ກັນ ບໍ່ຢູ່ກັນແບບພີ່ດີກັນແບບນ້ອງ ປອງດອງກັນຄືຍາດຄືແຕ່ເກົ່າ. ຂ້ານ້ອຍກໍມາສັງເກດຟັງຄຳຖາມອ້າຍເພິ່ນແລ້ວ ທຽບກັບ 20-30 ປີກ່ອນ ຂ້ານ້ອຍ ຄືເວລາແມ່ເພິ່ນເຮັດອໍຫຼາມ ຫຼືເຮັດແກງໜໍ່ໄມ້ແມ່ນຫຍັງ ກໍຍື່ນໄປໃຫ້ຂ້າງບ້ານ ຂ້າງບ້ານກໍເອົາແກ້ວໝາກເຂືອແກ້ວນັ້ນມາແລກໄປ ໄດ້ທັງຄວາມເອື້ອອາທອນ ຄວາມເມດຕາ ຄວາມສາມັກຄີກັນ. ຈະເລີນພອນ. ແຕ່ບັນຍາກາດແບບນັ້ນໃນປັດຈຸບັນນີ້ບໍ່ຄ່ອຍເຫັນແລ້ວ. ຂ້ານ້ອຍເຫັນເຮືອນຕິດກັນນີ້ ກຳແພງສູງປະມານ 4 ແມັດ. ຍາກ ຍາກ ເຮົາຢາກຫາຍາກ ແຕ່ວ່າຍັງມີບໍ່? ມັນກໍມີບໍ່ ຕິເດດ ກໍມີຢູ່ ແຕ່ວ່າມັນຢາກຫັນໄປທາງຕາເວັນຕົກຫຼາຍແລ້ວ ຄູ່ມື້ນີ້ ອອກຕົນໂຍມທັງຫຼາຍນີ້. ເພາະກັນລະຍານະມິດນີ້ ອອກຕົນໂຍມທັງຫຼາຍ ມີອົງຄຸນຂອງກັນລະຍານະມິດ ກໍຄືຄຸນສົມບັດຂອງກັນລະຍານະມິດນີ້ ຄືມິດແທ້ນີ້ ມີເອົາໃຫ້ເຫັນຈັກເຈັດຢ່າງ. ອັນທີໜຶ່ງກໍຄືເປັນຄົນທີ່ວ່າໜ້າຮັກ ພໍ່ຕິເດດ ໜ້າຮັກໃນຖານທີ່ເຮົາເປັນມິດສະຫາຍທີ່ວ່າບ້ານໃກ້ເຮືອນຄຽງ ປຶກສາຫາລື ໄຕ່ຖາມກັນໄດ້ ພາສາບາລີເພິ່ນໃຊ້ວ່າ ປິໂຍ. ໂດຍ ຂ້ານ້ອຍ. ອັນທີສອງຄືໜ້າເຄົາລົບໃນຖານະທີ່ເຮົາເປັນເພື່ອນບ້ານໃກ້ເຮືອນຄຽງ ເບິ່ງແຍງຮັກສາກັນ ມີຄວາມປອດໄພຕໍ່ກັນ ເພິ່ນເອີ້ນວ່າ ອັນນີ້ເປັນຄະລະ ຄະລະ ຄືວ່າໃຫ້ມີຫຍັງເພິ່ງພາອາໄສກັນໄດ້. ບາງທີໂຈນມາປຸ້ນເຮືອນນີ້ ພໍ່ຕິເດດ ກໍຍັງບໍ່ຊ່ວຍກັນເດ້. ແນວເບິ່ງຊື່ໆເຫັນຢູ່ ບາງເທື່ອເຂົາມາງັດເຮືອນ ກໍບາງເທື່ອຢູ່ໃກ້ກໍຍັງບໍ່ສົນໃຈ ຢ່າຫົວມັນເປັນເຮືອນເຮົາເສີຍ ບາງເທື່ອ ມັນກໍເລີຍທີ່ວ່າເຮັດໃຫ້ມີບັນຫາ. ອັນທີສາມມາ ໜ້າຈະເລີນໃຈ ຄືໜ້າຍົກຍ້ອງໃນຖານທີ່ເຮົາເປັນເພື່ອນຄູ່ຄິດບ້ານໃກ້ເຮືອນຄຽງ ເກີດມາຮ່ວມກັນໃນພື້ນແຜ່ນດິນນີ້ ອອກຕົນໂຍມທັງຫຼາຍ ເຮົາຕ້ອງເປັນມິດທີ່ດີ ແລະ ເປັນມິດທີ່ແທ້ຈິງ. ເຮົາຄວນອົບຮົມທີ່ວ່າຮັກສາປັບປຸງຕົວເອງໃຫ້ມັນສະໝ່ຳສະເໝີວ່າ ປະເພນີລາວຂອງເຮົາ ວັດທະນະທຳລາວຄືຫຍັງ? ຢູ່ກັນແບບພີ່ ດີກັນແບບນ້ອງ ປອງດອງກັນເໝືອນຍາດ ຊ່ວຍເຫຼືອເກື້ອກູນກັນ. ອັນທີສີ່ກໍຄືຮູ້ຈັກທີ່ວ່າ ຮູ້ຈັກເຫດ ຮູ້ຈັກຜົນ ຮູ້ຈັກທີ່ວ່າລົມກັນດ້ວຍເຫດດ້ວຍຜົນ ຢ່າລົມກັນແບບກັບນັກເລງ. ຄືພໍ່ເພິ່ນເວົ້ານີ້ ບໍ່ວ່າແຕ່ເຮືອນໃກ້ກັນ ບາງເທື່ອນາໃກ້ກັນກໍຜິດຖຽງກັນ ບໍ່ເວົ້າກັນດີໆ ພໍ່ຕິດເດດຄວາຍກິນກ້າຊື່ ບາງເທື່ອກໍຖືພ້າມາຟັນກັນກໍມີ. ໂດຍ ແທນທີ່ຈະຖາມວ່າເປັນຫຍັງຄືປ່ອຍຄວາຍ ເວົ້າກັນແບບນັ້ນແບບນີ້. ອັນນີ້ນີ້ ອາດຕະມານີ້ເຫັນມາແຕ່ນ້ອຍຈົນໃຫຍ່ເຕີບຢູ່ ເພາະວ່າເຫັນເລື່ອງຜິດຖຽງກັນ ບໍ່ວ່າແຕ່ຄົນອື່ນ ພໍ່ຕິດເດດ ແມ້ກະທັ່ງອ້າຍນ້ອງກັນນີ້ລະ ລົງນາຍາມໃດນີ້ຜິດຖຽງກັນ ບາງເທື່ອຟັນງົວຟັນຄວາຍ ເຖິງຂັ້ນວ່າເອົາພ້າຟັນຫົວກັນກໍມີ. ໂຕນີ້ມັນສ່ຽງວ່າເຮົາຂາດອີ່ຫຍັງ? ເຮົາຂາດນ້ຳໃຈ ຂາດຄວາມເອື້ອເຟື້ອເຜື່ອແຜ່ຕໍ່ກັນ ມັນເລີຍມີບັນຫາ. ແລ້ວອັນທີຫ້າກໍຄືເຮົາຕ້ອງອົດທົນຕໍ່ຖ້ອຍຄຳທີ່ວ່າ ຕໍ່ຄຳເວົ້າທີ່ວ່າ ບາງເທື່ອມັນບໍ່ມີເຫດມີຜົນ ພໍ່ຕິດເດດ ຄຳເວົ້າທີ່ວ່າຊິເປັນຄຳເວົ້າອິດສາ ຄຳເວົ້າສຽດ ຄຳເວົ້າສີ ຄຳເວົ້າທີ່ວິພາກວິຈານນີ້ ອັນນີ້ໄດ້ເຮັດໃຫ້ເຮົາມີບັນຫາ ເຮັດໃຫ້ເຮົາບໍ່ສະບາຍໃຈ. ເພິ່ນເອີ້ນວ່າວັດຕາຈະ ເຮົາ ພາສາບາລີນີ້ ວັດຕາຈະ ອອກຕົນໂຍມທັງຫຼາຍກໍຕ້ອງພະຍາຍາມທີ່ວ່າມີຄວາມລະມັດລະວັງ. ອັນທີຫົກ ຄືເລື່ອງບາງເລື່ອງນີ້ ບາງເທື່ອເຮົາບໍ່ສາມາດອະທິບາຍໃຫ້ເຂົາເຈົ້າເຂົ້າໃຈໄດ້ ຫຼືວ່າເຂົາເຈົ້າບໍ່ຟັງ ເຂົາເຈົ້າບໍ່ມີເຫດມີຜົນນີ້ ບາງເທື່ອເຮົາກໍນິ່ງຢູ່ໄວ້ຊະກ່ອນຊະ. ໂດຍ ຂ້ານ້ອຍ. ອັນທີເຈັດນີ້ ບໍ່ຊັກນຳໄປຫາເລື່ອງທີ່ວ່າຜິດຖຽງກັນ ອອກຕົນໂຍມທັງຫຼາຍ. ບໍ່ແມ່ນ ໂອ້ ເຈົ້າກໍຄົນໜຶ່ງ ຂ້ອຍກໍຄົນໜຶ່ງເດ້ ຂ້ອຍກໍມີກຳລັງ ເຈົ້າກໍມີກຳລັງຄືກັນ ທີ່ໄປໃຊ້ກຳລັງຕັດສິນນີ້ ບໍ່ມີວັນສິ້ນສຸດ ອອກຕົນໂຍມທັງຫຼາຍ. ອັນນີ້ນີ້ໃຫ້ເຂົ້າໃຈ ພໍ່ຕິດເດດ ເອົາໃຫ້ແລ້ວຊະ ຈັ່ງເປີດໄມໃຫ້ ເພາະວ່າຢາກເວົ້າສູ່ອອກຕົນໂຍມທັງຫຼາຍເສີມ. ຄືມີຄຳຖາມມື້ວານເລື່ອງແມ່ອອກ ເວົ້າສົມຄວນຄົບຫຼືບໍ່ຄົບ ໝູ່ປະເພດທີ່ວ່າມີໝູ່ປະເພດໃດແດ່ສົມຄວນຄົບ. ອັນນີ້ນີ້ ໂດຍ ອອກຕົນໂຍມທັງຫຼາຍ ມິດທີ່ບໍ່ຄວນຄົບກໍຄືມິດທຽມນີ້ສີ່ຈຳພວກ. ອັນນີ້ເຮົາຕ້ອງຮູ້ ອອກຕົນໂຍມທັງຫຼາຍ ທີ່ວ່າມິດທີ່ມາດ້ວຍຄາບຂອງສັດຕູ ເພິ່ນເອີ້ນວ່າມິດທຽມ. ໂດຍ ອັນທີໜຶ່ງນີ້ ຄົນປອກລອກ. ຄົນປອກລອກຄືຄົນທີ່ເອົາຂອງເຮົາແຕ່ຝ່າຍດຽວ ມີລັກສະນະສີ່ຢ່າງ. ລັກສະນະສີ່ຢ່າງຄືຫຍັງ? ຄິດເອົາແຕ່ຝ່າຍດຽວ ບໍ່ຍອມເສຍສະຫຼະ ຄືຕ້ອງເອົາປຽບເອົາລັດເຮົາໃຫ້ໄດ້. ອັນທີສາມຄື ເວລາຕົວເອງມີໄພນີ້ ເວລາຕົວເອງມີໄພຈຶ່ງມາຊ່ວຍເຫຼືອກິດຈະການຂອງໝູ່. ໝາຍເຖິງທີ່ວ່າເມື່ອຍາມຢາກມີແນວຢາກໃຫ້ຊ່ວຍ ຍາມຕົວເອງເກີດຄວາມທີ່ວ່າຂັດຂ້ອງ ບໍ່ຢາກໃຫ້ຊ່ວຍຫັ້ນຊ່ວຍນີ້ ຈັ່ງມາຊ່ວຍວຽກໝູ່. ໂດຍ ຂ້ານ້ອຍ. ອັນທີສີ່ຄືຄົບໝູ່ເພື່ອເຫັນແກ່ປະໂຫຍດ. ອັນນີ້ຄືຄົນປອກລອກ. ອັນທີສອງ ຄົນດີແຕ່ເວົ້າ. ຄົນດີແຕ່ເວົ້ານີ້ມີລັກສະນະທີ່ສີ່ປະເພດ ກໍຄືດີແຕ່ຍົກຂອງ ບາງທີກໍຍົກຫັ້ນຍົກນີ້ມາປາໄສ ໂດຍ ຍົກຫັ້ນຍົກນີ້ມາເວົ້າມາກ່າວ ດີແຕ່ອ້າງ ດີແຕ່ອ້າງ ຍັງບໍ່ມີ ດີແຕ່ອ້າງ ດີແຕ່ຄຳເວົ້າ ຜົນງານ ດີແຕ່ຄຳເວົ້າ ຜົນງານບໍ່ມີ. ສົງເຄາະດ້ວຍສິ່ງຫາປະໂຫຍດບໍ່ໄດ້. ອັນນີ້ນີ້ຄືສົງເຄາະດ້ວຍຫຍັງ? ອາດຊິເອົາເຫຼົ້າຢາປະແປ້ງ ຫຼືວ່າເອົາ ຄັນສະໄໝນີ້ໄວລຸ້ນກໍເອົາຢາບ້າມາສົງເຄາະກັນ. ໂດຍ ອັນນີ້ຖືວ່າຄົນດີແຕ່ເວົ້າ. ອັນທີສີ່ນີ້ຄື ເມື່ອໝູ່ນີ້ມີກິດນີ້ກໍອ້າງເຫດອ້າງຜົນວ່າ ຢາກມີວຽກຢາກໃຫ້ຊ່ອຍ ອ້າງວ່າຄາຫັ້ນຄານີ້ ເຖິງຊິມາຊ່ອຍ. ອັນນີ້ຄົນດີແຕ່ເວົ້າ ຄືພໍ່ທີ່ເວົ້າ. ອັນທີສາມນີ້ ຄົນທີ່ວ່າຖະຫຼົບຖະແຫຼງ ມັກຖະແຫຼງຊື່ໆ ກໍມີສີ່ລັກສະນະ ເຮັດຊົ່ວກໍວ່ານຳ ເຮັດດີກໍວ່ານຳ ຕໍ່ໜ້າຍ້ອງຍໍສັນລະເສີນ ຕໍ່ໜ້າຍ້ອງຍໍສັນລະເສີນ ລັບຫຼັງ ໂອ້ ມັກມັນບໍ່ດີຈັ່ງຊັ້ນຈັ່ງຊີ້ ທ້າວນັ້ນນາງນີ້ບໍ່ດີຈັ່ງຊັ້ນຈັ່ງຊີ້. ໂດຍ ອັນນີ້ນີ້ຄືລັກສະນະຄົນທີ່ວ່າບໍ່ມີຄວາມຈິງໃຈ. ແລ້ວຄົນທີ່ຊວນ ມິດອີກປະເພດໜຶ່ງ ຄືຊວນເຮົາໄປໃນທາງທີ່ຊິບຫາຍ ກໍມີລັກສະນະສີ່ ພໍ່ຕິເດດ ຄອຍເປັນເພື່ອນດື່ມນ້ຳເມົາ ຄອຍເປັນເພື່ອນທ່ຽວກາງຄືນ ຄອຍເປັນເພື່ອນທີ່ວ່າໄປຫາຫຼິ້ນບ່ອນບໍ່ເໝາະສົມ ຄອຍເປັນເພື່ອນໄປຫຼິ້ນການພະນັນ. ອັນນີ້ນີ້ ອະບາຍຍະມຸກທັງນັ້ນເລີຍ ອະບາຍຍະມຸກທັງນັ້ນນີ້ ອັນຕະລາຍ ອັນນີ້ພາເຮົາໄປໃນທາງຊິບຫາຍ. ໂດຍ ຄືມື້ກີ້ນີ້ມິດທີ່ເພິ່ນເອີ້ນວ່າແພງ ທີ່ວ່າມາໃນຄາບຂອງສັດຕູ. ໂດຍ ຂ້ານ້ອຍ. ແລ້ວມິດແທ້ມີບໍ່ ອອກຕົນໂຍມທັງຫຼາຍ? ມິດແທ້ກໍມີ. ອັນທີໜຶ່ງຄືມິດມີອຸປະກາລະ ກໍຄືເຮົາຕ້ອງຮູ້ ອອກຕົນໂຍມທັງຫຼາຍ ກໍມີສີ່ຢ່າງຄືກັນ. ອັນທີໜຶ່ງມາຮັກສາໝູ່ໃນຍາມທີ່ປະໝາດ ໝູ່ປະໝາດເຕືອນໃຫ້ມີສະຕິ. ໂດຍ ອັນນີ້ຄືມິດແທ້. ອັນທີສອງມາຮັກສາຊັບສົມບັດຂອງໝູ່ໃນເມື່ອໝູ່ເກີດຄວາມປະໝາດ. ຄົນຄັນມັນບໍ່ມີຄວາມຈິງໃຈ ມັນຮຸບຝ່າຍດຽວ ພໍ່ຕິເດດ ຄືເວົ້າແມ່ອອກເວົ້າມື້ວານນີ້ ແທງ ຄົບກັນມາຫຼາຍປີ ແທງທາງຫຼັງ ສະແດງວ່າມັນແມ່ນໝູ່ແທ້. ແລ້ວອັນທີສາມ ເມື່ອມີໄພເປັນທີ່ເພິ່ງພາອາໄສ ຄືຊ່ວຍກັນໄດ້. ເມື່ອມີບັນຫາເກີດຄວາມທຸກຍາກລຳບາກທາງຈິດທາງໃຈທາງກາຍ ມັນກໍຢາກຊ່ວຍກັນ. ອັນທີສີ່ນີ້ ເມື່ອມີກິດທີ່ຄວນເຮັດນີ້ ເມື່ອມີວຽກມີງານມີຫຍັງກໍມາຊ່ວຍເຫຼືອໝູ່. ອັນນີ້ຄືມິດແທ້ນີ້ ເພິ່ນເອີ້ນວ່າມິດມີອຸປະກາລະ. ອັນທີສອງ ມິດຮ່ວມສຸກຮ່ວມທຸກ. ມິດຮ່ວມສຸກຮ່ວມທຸກນີ້ກໍມີສີ່ຄືກັນ. ບອກຄວາມລັບຂອງຕົນແກ່ໝູ່, ປິດຄວາມລັບຂອງເພື່ອນ, ບໍ່ຖິ້ມໝູ່ໃນຍາມມີອັນຕະລາຍ, ແມ່ນຊີວິດກໍອາດ ສະຫຼະເພື່ອໝູ່ໄດ້. ອັນນີ້ນີ້ຄືມິດເດີເນາະ ມິດຮ່ວມສຸກຮ່ວມທຸກ ພໍ່ທີເດດ. ໂດຍ ຂະນ້ອຍ. ອັນທີສາມ ມິດທີ່ວ່າແນະນຳປະໂຫຍດ ກໍມີສີ່ຄືກັນ ຫ້າມເຮົາບໍ່ໃຫ້ເຮັດຄວາມຊົ່ວ ໃຫ້ຕັ້ງຢູ່ໃນຄວາມດີ ໃຫ້ຟັງສິ່ງທີ່ຍັງບໍ່ເຄີຍຟັງ ບອກທາງສະຫວັນໃຫ້ແກ່ເຮົາ. ອັນນີ້ນີ້ຄືມິດທີ່ເພິ່ນເອີ້ນວ່າມິດແນະນຳປະໂຫຍດ. ໂດຍ ແລ້ວອັນທີສີ່ນີ້ ມິດມີຄວາມຮັກໃຄ່ ກໍຄືມິດແທ້ມີຄວາມຮັກໃຄ່ ກໍມີສີ່ ບໍ່ຍິນດີໃນຄວາມເສື່ອມຂອງເຮົາ. ເຮົາເກີດມີຄວາມເສື່ອມນີ້ ໂອ້ ບໍ່ຍິນດີ. ຄົນບາງຄົນນີ້ ໂອ້ ສາທຸ ມັນຊົ່ວ ໃຫ້ມັນຊົ່ວໂລດ ບາງອັນນີ້ບໍ່ສົນໃຈມັນດອກ ອັນນີ້ແຊງບໍ່ແມ່ນມິດແທ້ແລ້ວ. ໂດຍ ຂະນ້ອຍ. ອັນທີສອງ ຍິນດີໃນຄວາມຈະເລີນຂອງເຮົາ ໝູ່ໄດ້ດີກໍດີໃຈນຳ ສາທຸນຳໝູ່ນຳ ໝູ່ມີຄວາມຈະເລີນ. ອັນທີສາມ ຫ້າມຄົນອື່ນທີ່ວ່າ ເວລາມີຄົນອື່ນມາໃສ່ຮ້າຍປ້າຍສີໝູ່ຄູ່ເຮົາ ວ່າເຮົາໝູ່ຄູ່ເຮົາບໍ່ດີຈັ່ງຊັ້ນຈັ່ງຊີ້ ເຮົາກໍຄົນອື່ນວ່າຢ່າເວົ້າ. ຂ້ອຍເປັນໝູ່ລາວມາແຕ່ດົນແຕ່ນານ ຂ້ອຍຮູ້ນິໄສລາວເປັນຈັ່ງໃດ ຂ້ອຍຮູ້ແບບເຊື່ອໃຈ ພໍທີ່ໝັ້ນໃຈ. ອັນທີສີ່ກໍຄືສັນລະເສີນຄົນທີ່ຄວນສັນລະເສີນ. ອັນນີ້ນີ້ອອກຕົນໂຍມທັງຫຼາຍ ອັນນີ້ຄືປະເພດທີ່ວ່າໝູ່ຄູ່. ເພາະສະນັ້ນໃຫ້ເຮົາມີຄວາມລະມັດລະວັງໃຫ້ຫຼາຍຂຶ້ນ ມີຄວາມລະມັດລະວັງຫຼາຍຂຶ້ນ ແລ້ວເຮົາຈັ່ງຊິ ເພາະການຄົບໝູ່ຄົບຄູ່ຄືກັນເນາະ ຄືເລື່ອງຄຳຖາມ ມັນກ່ຽວຂ້ອງກັນບໍ່ ທີ່ໃດກ່ຽວຂ້ອງກັນກັບຄຳຖາມຕົວທີສອງ ມັນເຊື່ອມກັນເລີຍ. ເບິ່ງໝູ່ທີ່ດີ ແລະ ໝູ່ທີ່ບໍ່ດີເນາະ ຂະນ້ອຍ. ຈະເລີນພອນ. ຄວນຄົບຫຼືບໍ່ຄວນຄົບ ຂະນ້ອຍ. ຈະເລີນພອນ. ເວລາຕອນນີ້ພໍທີ່ເດ ເວລາຮອດໃສແລ້ວ? ມີແຕ່ເຫຼືອຄຳຖາມຂໍ້ສຸດທ້າຍ ຄຳຖາມຂໍ້ສຸດທ້າຍ ແມ່ອອກເພິ່ນໂທເຂົ້າມາ ປະມານວ່າເພິ່ນ ກັບຄຳຖາມກ່ຽວກັບສະຖານີເຮົາ ເພິ່ນວ່າ ຄື້ນ 95.0 ເຮົານີ້ ຟັງໄດ້ຈັກແຂວງ ຂະນ້ອຍ. ເພິ່ນຢາກຟັງ ແຕ່ຂະນ້ອຍກໍບໍ່ແນ່ໃຈ ລືມຖາມວ່າເພິ່ນ ຫຼັກໆທີ່ເຫັນອອກຕົນຍາດໂຍມໂທເຂົ້າມາ ກໍຢູ່ໃນນະຄອນຫຼວງເຮົາ ແຂວງວຽງຈັນ ແຂວງຄຳມ່ວນ. ໂດຍ ຂະນ້ອຍ. ແຂວງຄຳມ່ວນ ບໍລິຄຳໄຊ ຫຼວງພະບາງນີ້ຟັງໄດ້ ແຕ່ບໍ່ຄ່ອຍແຈ້ງ. ແລ້ວຊຽງຂວາງກັບໂພນສະຫວັນ ເພິ່ນວ່າຟັງໄດ້ແຈ້ງ. ເຂດພູສູງ ໂດຍ ຂະນ້ອຍ ຟັງໄດ້ແຈ້ງ. ແລ້ວສະຫວັນນະເຂດນີ້ ເມືອງອາດສະພັງທອງ ທາງດົງເຫັນ ບໍ່ຮູ້ວ່າເມືອງອື່ນຟັງໄດ້ຫຼືບໍ່. ຕົນໂຍມກໍໂທເຂົ້າມາແຈ້ງເບີພໍ່ຕິເດດແດ່ ເບີພໍ່ຕິເດດ. ໂທເຂົ້າມາເບີພໍ່ອອກອະທິເດດ 56114878 ແລ້ວມີທາງເລືອກເນາະ ຂະນ້ອຍ. ທາງເລືອກໃຫ້ກັບພໍ່ຕິເດດ ທາງເລືອກໃຫ້ ຢາກໃຫ້ແມ່ນັ້ນຊື້ໂທລະສັບຕັ້ງໂຕຂອງຢູນິເທລ ຫຼັກ 9 ອອກຕົນໂຍມ ຖ້າຢາກແນະນຳໃຫ້ ຫຼັກ 9 ຢູນິເທລຫຼັກ 9 ຊື້ມາ ແລ້ວພິມເລືອກໄປທີ່ 1900. ກົດໂທໄປບໍ່ ກົດໂທໄປ ແລ້ວເພິ່ນຊິບອກວ່າ ກົດ 1 ຟັງຄື້ນໃດ ກົດ 2 ຟັງຄື້ນໃດ. ຖ້າຢາກແນະນຳໃຫ້ຍາດຕິພີ່ນ້ອງຢູ່ຕ່າງແຂວງ ຫຼືວ່າຢາກ ຖ້າສາມາດຟັງໄດ້ທົ່ວປະເທດເລີຍ ຖ້າເຮົາກົດ ມີເບີໂທລະສັບ ມີໂທລະສັບຫຼັກ 9 ຢູ່ໃນໂຮມ ໂທເຂົ້າໄປ 1900 ຄືພໍ່ອອກທາງເມືອງ ທາງຕາແຂກ ເມືອງຄູນຄຳ ເພິ່ນກໍສະໝັກເຂົ້າໄປທີ່ 1900 ນີ້ ເພິ່ນເອົາຟັງໄດ້ ເປີດໃສ່ໂທລະໂຄ່ງຟັງໄວ້ຈະແຈ້ງເລີຍ ຊັດເຈນເລີຍ. ເປີດທົ່ວບ້ານເລີຍ ໃສ່ໂທລະໂຄ່ງເລີຍ. ອັນນີ້ນີ້ແນະນຳໃຫ້ຈັ່ງຊີ້ເດີ ອອກຕົນທັງຫຼາຍ ຖ້າຢາກໃຫ້ຍາດຕິພີ່ນ້ອງຕ່າງແຂວງທີ່ເປັນທາງຊຳເໜືອບໍ່ ທາງໃດ ຖ້າຢາກຟັງຄື້ນ 95 ໄດ້ ມີໂທລະສັບຕົວນີ້ ເຮົາກໍສາມາດໂທເຂົ້າໄປສະໝັກໄດ້. ພໍ່ອອກຕິເດດ ເວລາເປັນຈັ່ງໃດ ເປີດສາຍໜ້າໄມບໍ່? 57 ນາທີ. ເປີດເວລາກໍເປີດໃຫ້ຈັກສາຍໜຶ່ງ ສາຍໜຶ່ງ. ເປີດໃຫ້ຈັກສາຍໜຶ່ງ. ຕອນນີ້ສະຕິມາກບັນຍາເກີດອອກອາກາດສົດຢູ່ ໂທເຂົ້າມາໄດ້ເລີຍ 030-2821. ພະອາຈານຕອບໃຫ້ໝົດທຸກຄຳຖາມແລ້ວເນາະ ທີ່ຄ້າງຄາວັນນີ້ ຄ່ອນຂ້າງລະອຽດ. ພໍ່ອອກຕິເດດມີແນວເສີມອີກບໍ່ ຫຼືວ່າ ນ້ອຍ ແນວເສີມຂອງຂ້ານ້ອຍບໍ່? ອໍ ມັນບໍ່ໄດ້ເສີມແລ້ວຂ້ານ້ອຍ. ຈະເລີນພອນ. ຂໍຮັບສາຍໜຶ່ງກ່ອນ. ໂດຍ ສະບາຍດີ. ເຈົ້າ ເຈົ້າ ສະບາຍດີ. ເຊີນເລີຍແມ່ ເຊີນເລີຍ. ໂດຍ ຂ້ານ້ອຍຂໍຖາມອີກອັນໜຶ່ງແດ່. ອັນເຮົາແບບໃຊ້ສະເໜ່ຫັ້ນນາ ມັນຢາກຮູ້ວ່າມັນມີບາບມີກຳໜ້ອຍຫຼືຫຼາຍຫັ້ນນາ ມັນບາບບໍ່ ຫຼືວ່າກຳ? ໂດຍ ຈະເລີນພອນ. ການໃຊ້ວິຊາ ໃຊ້ວິຊາ ວິຊາມືດ ຈະບາບກຳບາບໜ້ອຍ. ແມ່ຟັງທາງວິທະຍຸເດີ. ເຈົ້າ ມັນບາບໜ້ອຍຫຼືຫຼາຍ ແລ້ວວິທີແກ້ໄຂຊິຈັ່ງໃດ ຈຶ່ງລົບລ້າງອອກໄດ້ບໍ່ ຫຼືວ່າຈັ່ງໃດ? ຈະເລີນພອນ ຈະເລີນພອນ. ໂດຍ ຂ້ານ້ອຍ. ຈະເລີນພອນ. ໄສຍະສາດ ສາຍດຳ ສາຍມືດ ສາຍດຳ. ຜົນນີ້ເປັນຈັ່ງໃດ ອອກຕົນໂຍມທັງຫຼາຍ? ເຮັດໃຫ້ປັນຍາເຮົາມືດບອດ. ໂດຍ ຜົນຂອງມັນນັ້ນຄືບາບ. ບາບຄືຫຍັງ? ຄືຄວາມຊົ່ວ ເຮັດໃຫ້ປັນຍາເຮົາມືດບອດ. ອັນທີສອງມາ ມັນທຳລາຍຄົນທີ່ເຮົາຮັກອີກ. ອັນທີສາມມາ ທຳລາຍຕົວເຮົາເອງ. ປະເພດສາຍດຳນີ້ ມັນເປັນວິຊາມືດ ອະວິຊາ ພໍ່ອອກຕິເດດ ຄືຄວາມຫຼົງເຮົາເວົ້ານະ ບໍ່ຮູ້ແຈ້ງ ບໍ່ຮູ້ຈິງ ເຮັດໃຫ້ຮາມສາມສີ່ໄປ ບາງທີເຮັດໃຫ້ຄົນອື່ນເຈັບປວດທໍລະມານຕາຍ ຍັງເປັນເດຍລະສານວິຊາ. ເພິ່ນເອີ້ນຄຳວ່າເດຍລະສານວິຊາ ເປັນວິຊາຂອງສັດ. ໂດຍ ຜົນກຳແລ້ວ ຫຼັກໆທີ່ເຮົາເຫັນກໍຄື ຖ້າເຮົາລົງມືເຮັດ ລົງມືກະທຳແລ້ວ ເຮົາບໍ່ຕ່າງຫຍັງກັບສັດເດຍລະສານ. ໂດຍ ຂ້ານ້ອຍ. ເປັນຄົນ ເປັນສັດເດຍລະສານໃນຄາບຂອງຄວາມເປັນຄົນ. ໂດຍ ເອົາໃຫ້ເຫັນຈັ່ງຊີ້ ອອກຕົນໂຍມທັງຫຼາຍ. ແລະ ວິທີແກ້ໄຂຈັ່ງໃດ? ວິທີແກ້ໄຂກໍຄືຕ້ອງປັບປ່ຽນຈິດໃໝ່ ຫັນກັບມາສຶກສາທຳມະ. ໂດຍ ສຶກສາທຳມະ ຄູບາອາຈານບາງອົງເພິ່ນອາດຊິແນະນຳວ່າໃຫ້ສູດອິຕິປິໂສ ສູດອິຕິປິໂສເປັນໃສຂາວ ຫຼືວ່າ ອາດຕະມາວ່າຢາກຝາກໄວ້ຈັ່ງໜຶ່ງ ອອກຕົນໂຍມທັງຫຼາຍ ລູກຫຼານ ຢາກຝາກໄວ້ຈັ່ງໜຶ່ງວ່າ ຫັນກັບມາສຶກສາທຳມະຂອງພະສາສະດາ ຊິດີກວ່າໄປສຶກສາສະເໜ່ ຊິດີກວ່າໄປສຶກສາໄສຍະສາດ ສາຍດຳ ສາຍຫຍັງ ມັນບໍ່ແມ່ນວິທີທາງທີ່ພະພຸດທະເຈົ້າສອນ. ອັນນີ້ນີ້ຝາກໄວ້ຈັ່ງຊີ້ ເອົາສ່ຳນີ້ ເອົາສ່ຳນີ້. ໂດຍ ຂ້ານ້ອຍ ເວລາຂອງທາງລາຍການ ເວລາເບິດພໍດີ ໝົດພໍດີເລີຍ ຂ້ານ້ອຍ. ແລ້ວອາດຕະມາຢາກເສີມຈັ່ງໜຶ່ງ ອອກຕົນໂຍມທັງຫຼາຍວ່າ ໃນເມື່ອທີ່ວ່າເຮົາເປັນມິດທີ່ດີຕໍ່ກັນແລ້ວນີ້ ຜົນທີ່ເຮົາໄດ້ຄືຫຍັງ? ໜຶ່ງມາ ມີເຄື່ອງຍຶດໜ່ຽວທາງໃຈໃຫ້ຜູ້ອື່ນ, ອັນທີສອງມາໄດ້ບຸນ, ອັນທີສາມມາສະໜິດສະໜົມຄຸ້ນເຄີຍກັນ, ອັນທີສີ່ມາເຮັດໃຫ້ເກີດຄວາມສາມັກຄີປອງດອງ, ທີຫ້າມາເກີດຄວາມຈົງຮັກພັກດີ, ອັນທີຫົກມາບໍ່ມີເວນບໍ່ມີໄພ, ອັນທີເຈັດມານີ້ ເຮັດໃຫ້ເຮົານີ້ເປັນອຸປະນິຍະແກ່ສິນ ທານ ພາວະນາ. ໃຫ້ເຂົ້າໃຈຈັ່ງຊີ້ ແລ້ວຢ່າລືມວັດທະນະທຳເຮົາ ອອກຕົນໂຍມທັງຫຼາຍວ່າ ເຮົາຢູ່ກັນແບບພີ່ ດີກັນແບບນ້ອງ ປອງດອງກັນເໝືອນຍາດ ເພາະທີ່ເດ ຄົນລາວຊາວພຸດເຮົາຈັ່ງຊີ້. ຊາດບ້ານໃດເມືອງ ໃນບ້ານໃນເມືອງເຮົາກໍຢ່າ ແຕ່ເຮົາຕ້ອນຮັບໄດ້ສະເໝີ ເຮົາບໍ່ໄດ້ແບ່ງແຍກວ່າເຈົ້າມາຈາກຫັ້ນ ເຈົ້າມາຈາກນີ້ ເຈົ້າຖືສາສະໜານັ້ນສາສະໜານີ້ ບໍ່. ຂ້ອຍໃຫ້ເຈົ້າໄດ້ ຂ້ອຍເປັນມິດກັບເຈົ້າໄດ້ ຄະແນນເຈົ້າບໍ່ມາທຳລາຍຂ້ອຍ. ອັນນີ້ນີ້ຝາກໄວ້ຈັ່ງຊີ້ ໃຫ້ພອນເນາະ ພໍ່ທິເດດເນາະ ຕອນທ້າຍ ເພາະເວລາຍັງບໍ່ຈໍຈັນມາ. ອອກຕົນຍາດໂຍມມີຫຍັງກໍຝາກໄວ້ທີ່ເບີຫຼັງໄມ ເບີພໍ່ທິເດດເດີ 56114878 56114878 ເບີຫຼັງໄມ ຝາກຄຳຖາມໄວ້ໄດ້. ໃນທ້າຍສຸດແຫ່ງການນ້ອມນຳເອົາຫຼັກທຳຄຳສັ່ງສອນຂອງພະຊິນນະວອນສຳມາສຳພຸດທະເຈົ້າມາຝາກອອກຕົນຍາດໂຍມມື້ນີ້ ອາດຕະມາພາບຂໍອຳນວຍອວຍໄຊໃຫ້ອອກຕົນຍາດໂຍມທັງຫຼາຍ ຈົ່ງປະສົບແຕ່ຄວາມສຸກຄວາມຈະເລີນ ຈະເລີນໃນສິນ ຈະເລີນໃນສະມາທິ ຈະເລີນໃນປັນຍາ ເບິດທຸກຕົນທຸກຄົນໃນກໍຖ້າເທີ້ນ. ຈະເລີນພອນ. ສາທຸ.